ນະມັດຖຸ ລັດຕະນະໄຕ ຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນາ ນ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ, ວັນທະນານົບໄຫວ້ ຂະມາກົ້ມກາບການ. ຂໍໂອກາດຄະນະສົງກ່າວສິ່ງລະອັນພັນລະໜ້ອຍ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ມຸນິນທະວະທະນຳໂພຊາ ຄັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ, ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ຈະຕຸທາວິພາເສໂພເຄ ປັນດິໂຕ ຄະລະມາວະສັງ ເອເກນະໂພເຄ ພຸນເຊຍະ ທະວີຫິ ກຳມັງ ປະໂຍຊະເຍ ຈະຕຸດທັນຈະ ນິທາເປຍະ ອາປະທາສຸພະວິດສະຕິ. ກ່ອນອື່ນໝົດກະອະນຸໂມທະນາບຸນນຳຄອບຄົວຂອງພໍ່ອອກຫຍັງເກາະ? ພໍ່ອອກບຸນຊູ ແມ່ອອກບຸນມີ ມີແຕ່ຜູ້ມີບຸນເນາະ ພ້ອມດ້ວຍລູກເຕົ້າ ພໍ່ແມ່ພີ່ນ້ອງເພິ່ນມິດສະຫາຍ. ກ່ອນຈະຮອດບຸນປີໃໝ່ລາວ ກະມີຄວາມປະສົງຢາກຈະຈະເລີນກຸສົນ ເພື່ອໃຫ້ເປັນສິລິມົງຄົນເກີດຂຶ້ນກັບຕົວເອງ. ໃນຂະນະທີ່ສະພາບບ້ານເມືອງ, ສະພາບເສດຖະກິດເນາະ, ນ້ຳມັນກະແພງ ເຫັນບໍ່? ທຸກສິ່ງທຸກຢ່າງກະແພງ ແຕ່ວ່າກະ ພວກເຮົາກະຍັງມີຈິດໃຈໃສ່ສັດທາໃນພະສາສະໜາ, ມີຄວາມປະສົງຢາກຈະເລີນກຸສົນອັນຈະເປັນທີ່ເພິ່ງໃຫ້ກັບຕົນເອງ ທັງໃນໂລກນີ້ ແລະກະໃນໂລກໜ້າ. ມີຄຳເວົ້າຂອງຜູ້ເຖົ້າເພິ່ນເວົ້າເອົາໄວ້ ເຖິງຊິຖ້ວມຫຼືແລ້ງ ຂາດແວ່ງບໍ່ສົມບູນ, ປະເພນີກະທຳບຸນ ພໍ່ແມ່ເຮົາບໍ່ເຄີຍຖິ້ມ. ເອົາຄວາມດີເປັນລິ້ມ ສະຫຼັກໃຈໃຫ້ຄົງທີ່, ສາມັກຄີຍຶດໄວ້ ບໍ່ໄດ້ຖິ້ມຮີດຄອງ. ເຖິງຊິທຸກຍາກໄຮ້ ເຂີນຂາດແລ້ງງ່າຍກະຕາມທອນ, ບໍ່ຫ່ອນລືມສິນທຳ ໃຫ້ພຳພຽນຖະໜອມໄວ້. ຊິໄປເໜືອຫຼືໃຕ້ ໃຫ້ເອົາບຸນໄປເປັນໝູ່, ບາດວ່າບຸນສົ່ງຍູ້ ພໍຊິໄດ້ເພິ່ງບຸນ ພີ່ນ້ອງເອີຍ. ເພິ່ນບອກວ່າຖ້ວມກະຕາມ ແລ້ງກະຕາມເດີ, ຊິຖ້ວມຊິແລ້ງກະຕາມ ເພິ່ນວ່າ ປະເພນີກະທຳບຸນ ພໍ່ແມ່ເຮົາບໍ່ເຄີຍຖິ້ມ ນັບຕັ້ງແຕ່ບັນພະບຸລຸດພວກເຮົາມາ. ເຖິງຈະມີໄພຕ່າງໆ, ບໍ່ວ່າຈະເປັນໄພພິບັດຈາກສະພາບດິນຟ້າອາກາດ, ນ້ຳຖ້ວມແດ່ ແລ້ງແດ່ ຫຼືວ່າໄພເກີດຈາກເສິກສົງຄາມເປັນຕົ້ນກໍຕາມ, ແຕ່ວ່າເພິ່ນກໍຍັງຫາກຮັກສາມູນເຊື້ອການເຮັດບຸນສຸນທະລະທານມາ ຕັ້ງແຕ່ອະດີດຈົນຮອດປັດຈຸບັນເນາະ. ເພິ່ນກໍເລີຍເວົ້າໃຫ້ລູກໃຫ້ຫຼານເພິ່ນຟັງວ່າ ເຖິງຊິຖ້ວມຫຼືແລ້ງ ຂາດແວ່ງບໍ່ສົມບູນ, ປະເພນີກະທຳບຸນ ພໍ່ແມ່ເຮົາບໍ່ເຄີຍຖິ້ມ. ເອົາຄວາມດີເປັນລິ້ມ ສະຫຼັກໃຈໃຫ້ຄົງທີ່. ຄວາມດີຄືກຸສົນຄຸນງາມຄວາມດີທີ່ພວກເຮົາມີມາແຕ່ອະດີດນັ້ນແຫຼະ, ສັດທາ ສິນ ຈາຄະ ປັນຍານີ້ແຫຼະ, ເອົາມັນເປັນສະລິ້ມສະຫຼັກໄວ້, ສາມັກຄີຍຶດໄວ້ ບໍ່ໄດ້ຖິ້ມຮີດຄອງ. ຮີດຄອງໃນທີ່ນີ້ໝາຍເຖິງຈາລີດປະເພນີທີ່ດີງາມ, ການໃຫ້ທານ, ການສະມາທານສິນ, ການຈະເລີນພາວະນາເປັນຕົ້ນ. ເຖິງຊິທຸກຍາກໄຮ້ເຂີນຂາດແລ້ງງ່າຍກະຕາມທອນ, ບໍ່ຫ່ອນລືມສິນທຳໃຫ້ພຳພຽນຖະໜອມໄວ້. ທຸກຍາກປານໃດກະຢ່າ, ບຸນກຸສົນຄຸນງາມຄວາມດີກໍຕ້ອງເຮັດ. ຊິໄປເໜືອຫຼືໃຕ້ ໃຫ້ເອົາບຸນໄປເປັນໝູ່, ປານວ່າບຸນສົ່ງຍູ້ ພໍຊິໄດ້ເພິ່ງບຸນພີ່ນ້ອງເອີຍ. ຢູ່ເໜືອຢູ່ໃຕ້ ຢູ່ເມືອງຊ້າຍ ຢູ່ຝັ່ງຂວາ ຢູ່ໃສກໍຕາມ ໃຫ້ເອົາບຸນໄປເປັນໝູ່. ແບບໃດຊື່ວ່າເອົາບຸນໄປເປັນໝູ່? ໄປຢູ່ບ່ອນໃດກະເຮັດບຸນໃຫ້ເກີດຂຶ້ນໃນໃຈໃຫ້ໄດ້ ເອີ້ນວ່າເອົາບຸນໄປເປັນໝູ່. ບາດວ່າບຸນສົ່ງຍູ້ ພໍຊິໄດ້ເພິ່ງບຸນ. ຄົນທີ່ປະສົບສຸກໃນໂລກນີ້ນີ້ນະ ບໍ່ແມ່ນຄົນບໍ່ມີບຸນເດ້. ຄົນທີ່ປະສົບຄວາມສຸກ ປະສົບຄວາມຈະເລີນ ຄືຄົນທີ່ມີບຸນເກົ່າທີ່ເຂົາສັ່ງສົມມາດີ. ເວລາບຸນເກົ່າເຂົາສົ່ງຜົນ ກໍເປັນປັດໄຈໃຫ້ເຂົາໄດ້ປະສົບແຕ່ຄວາມສຸກຄວາມຈະເລີນ, ບໍ່ວ່າຈະເປັນລາບ ຍົດ ສັນລະເສີນ ສຸກຕ່າງໆ ກໍຫຼັ່ງໄຫຼເຂົ້າໄປຫາຄົນຜູ້ທີ່ເຮັດບຸນເອົາໄວ້ແລ້ວ. ພວກເຮົາກໍຄືກັນນັ້ນແຫຼະເນາະ. ຖ້າຫາກພວກເຮົາຕ້ອງການຄວາມສຸກຄວາມຈະເລີນ ຂາດບໍ່ໄດ້ກໍຄືບຸນ. ຢາກມີຄວາມສຸກກັນບໍ່ແມ່ໃຫຍ່? ຮະ? ຢາກຢູ່ເນາະ. ໄອ້ຄວາມສຸກນີ້ໜ້າຕາມັນເປັນແນວໃດ? ຄວາມສຸກນີ້ ຄວາມສຸກມີສອງແບບ, ສຸກກາຍກັບສຸກໃຈ. ບາງຄົນສຸກກາຍ ບໍ່ສຸກໃຈ, ບາງຄົນສຸກໃຈແຕ່ບໍ່ໄດ້ສຸກກາຍ, ບາງຄົນສຸກທັງກາຍທັງໃຈ, ແຕ່ບາງຄົນນີ້ກາຍກໍລຳບາກ ໃຈກໍລຳບາກເນາະ. ພວກເຮົາເປັນຜູ້ໜຶ່ງທີ່ຕ້ອງການຄວາມສຸກ, ແຕ່ເຮົາອາດຈະສະແຫວງຫາຄວາມສຸກຖືກຕ້ອງແດ່ ບໍ່ຖືກຕ້ອງແດ່ກໍມີ. ຊຸມື້ນີ້ພວກເຮົາຕ້ອງການສຸກກາຍ, ຄັນເວົ້າງ່າຍໆກໍຄືຕ້ອງການກິນອີ່ມນຸ່ງອຸ່ນ ແມ່ນບໍ່? ຢາກມີກິນມີຢູ່, ມີເຄື່ອງໃຊ້ໄມ້ສອຍດີໆ, ແຕ່ຫຼາຍໆຄົນກໍພະຍາຍາມສະແຫວງຫາໃຫ້ຕົວເອງກິນອີ່ມນຸ່ງອຸ່ນ, ແຕ່ປາກົດວ່າບໍ່ໄດ້ຄວາມສຸກເທົ່າທີ່ຄວນ. ມີກໍມີແລ້ວ ເຮືອນຊານລານແປ້ນ, ຜ້າຜ່ອນຕອນສະບາຍ, ເຂົ້ານ້ຳຊ້ຳປາ, ລົດລາງພາຫະນະ, ບ້ານຊ່ອງທີ່ດິນ, ຍົດຖາບັນດາສັກ, ແຕ່ກໍປາກົດວ່າເໝືອນກັບຂາດອັນໃດອັນໜຶ່ງໄປຢູ່. ບໍ່ໄດ້ຄວາມສຸກໃຈເດ້. ເມື່ອມັນບໍ່ໄດ້ຄວາມສຸກໃຈ, ເອົາອີ່ຫຍັງມາຖົມປານໃດ ມັນກໍຍັງທຸກ, ມັນກໍຍັງທຸກຢູ່. ແຕ່ບາງຄົນບັດນີ້ ໄດ້ຄວາມສຸກໃຈ, ບໍ່ໄດ້ສຸກກາຍ. ຢ່າງເຊັ່ນພະສົງອົງຄະເຈົ້າເນາະ, ສະຫຼະເຮືອນຊານລານແປ້ນມາ, ສະຫຼະລູກເຕົ້າຫຼານເຫຼນມາ, ສະຫຼະໜ້າທີ່ການງານມາ, ມີຜ້າສາມຜືນ, ມີບາດໜ່ວຍດຽວ, ຂໍທານເຂົາເຈົ້າກິນ. ມື້ໃດເຂົາໃຫ້ກໍໄດ້ກິນ, ມື້ໃດເຂົາບໍ່ໃຫ້ກໍບໍ່ໄດ້ກິນ, ແຕ່ກໍມີຄວາມສຸກ, ມີຄວາມສຸກໃຈ. ອັນນີ້ບໍ່ໄດ້ສຸກກາຍເນາະ. ສະນັ້ນ ຖ້າຫາກວ່າພວກເຮົາຕ້ອງການຄວາມສຸກ, ພວກເຮົາກໍຕ້ອງຮູ້ກ່ອນວ່າອັນໃດເປັນຄວາມສຸກ, ອັນໃດເປັນເຫດຂອງຄວາມສຸກ. ຄັນຕ້ອງການສຸກກາຍ, ກໍຕ້ອງຮູ້ເຫດຂອງຄວາມສຸກກາຍ, ຕ້ອງການສຸກໃຈ ກໍຕ້ອງຮູ້ເຫດຂອງຄວາມສຸກໃຈ. ມີພະສູດສູດໜຶ່ງທີ່ພະສຳມາສຳພຸດທະເຈົ້າຕັດເອົາໄວ້ໃນຄຳພີອັງຄຸດຕະລະນິກາຍ ຈະຕຸກກະນິບາດ. ພະພິກຂຸສົງມານັ່ງອ້ອມພະພຸດທະເຈົ້າຢູ່. ພະພຸດທະເຈົ້າກໍໄດ້ເວົ້າກັບເຂົາແບບນີ້ວ່າ, ພິກຂຸທັງຫຼາຍ, ບຸກຄົນຜູ້ເຖິງພ້ອມດ້ວຍທຳສີ່ປະການນີ້ ຍ່ອມເປັນຜູ້ພຣັງພ້ອມ, ເປັນຜູ້ບໍລິບູນດ້ວຍໂພຄະຊັບຕໍ່ການບໍ່ດົນເລີຍ. ພະພຸດທະເຈົ້າບອກວ່າ ຄັນມີທຳສີ່ປະການນີ້ນະ, ເຂົາຈະເປັນຜູ້ພຣັງພ້ອມ, ເປັນຜູ້ບໍລິບູນດ້ວຍໂພຄະຊັບຕໍ່ການບໍ່ດົນ. ທຳສີ່ປະການມີຫຍັງແດ່? ໜຶ່ງ, ການຢູ່ໃນຖິ່ນທີ່ເໝາະສົມ. ສອງ, ການຄົບຄົນດີເປັນມິດ. ສາມ, ການຕັ້ງຕົນໄວ້ຊອບ. ແລະ ສີ່, ຄວາມເປັນຜູ້ມີບຸນທີ່ເຮັດໄວ້ແລ້ວໃນການກ່ອນ. ທຳສີ່ປະການນີ້ແຫຼະ ມີຢູ່ໃນບຸກຄົນໃດ, ບຸກຄົນນັ້ນຈະເປັນຜູ້ພຣັງພ້ອມ, ຜູ້ບໍລິບູນດ້ວຍໂພຄະຊັບຕໍ່ການບໍ່ດົນເລີຍ. ຄັນມີສີ່ຢ່າງນີ້ນະ, ເຂົາຈະເປັນຜູ້ພຣັ່ງພ້ອມດ້ວຍໂພຄະຊັບ. ການຢູ່ໃນຖິ່ນທີ່ເໝາະສົມເປັນແນວໃດ? ແບບໃດເອີ້ນວ່າຖິ່ນທີ່ເໝາະສົມ? ພາສາບາລີເພິ່ນໃຊ້ຄຳວ່າ ປະຕິຮູປະເທສະປະເທດ ແປວ່າສະຖານທີ່ທີ່ເໝາະສົມ. ແບບໃດຈະເອີ້ນວ່າເໝາະສົມ? ບ່ອນທີ່ຈະເລີນ ຈະເລີນບໍ? ບ່ອນທີ່ມີເຄື່ອງໃຊ້ໄມ້ສອຍອຳນວຍຄວາມສະດວກພຽງພໍບໍ ຈຶ່ງເອີ້ນວ່າບ່ອນຈະເລີນ? ບໍ່ແມ່ນ ບໍ່ແມ່ນບ່ອນທີ່ສົມຄວນເດ້ ເພິ່ນວ່າ. ບ່ອນທີ່ສົມຄວນຄືບ່ອນໃດລະ? ບ່ອນທີ່ມີບັນດິດຢູ່ອາໄສ, ບ່ອນທີ່ຈະເລີນກຸສົນຄຸນງາມຄວາມດີ, ມີທານ ສີນ ພາວະນາເປັນຕົ້ນໄດ້. ບ່ອນນັ້ນເອີ້ນວ່າບ່ອນເໝາະສົມ, ບ່ອນສົມຄວນ. ເພາະເມື່ອຈະເລີນກຸສົນໄດ້, ກຸສົນນັ້ນແຫຼະຈະເປັນປັດໄຈໃຫ້ມີຄວາມສຸກ. ພວກເຮົາເຄີຍໂກດກັນບໍ່? ລູກຊາຍນີ້ເຄີຍໂກດແມ່ຈັກເທື່ອບໍ່ນີ້? ມີຄວາມສຸກບໍ່ຕອນໄດ້ໂກດແມ່? ທຸກເນາະ. ສະແດງວ່າຕອນນັ້ນມັນບໍ່ແມ່ນບຸນ, ບຸນບໍ່ເກີດຂຶ້ນ, ທຸກ. ແລະ ສົ່ງຜົນເປັນຫຍັງລະຄວາມໂກດນີ້? ເກີດມາຊາດໃດໆ ຂີ້ຮ້າຍທ້າຍເປ ຜິວພັນໝອງຄ້ຳ ບໍ່ຜ່ອງໃສ ບໍ່ງົດງາມ. ນີ້ ບຸນບໍ່ເກີດຂຶ້ນ ມັນລະເປັນເຫດຂອງຄວາມທຸກ. ສະນັ້ນ ບ່ອນໃດທີ່ເຮົາສາມາດເຮັດກຸສົນໄດ້, ຢູ່ບ່ອນໃດແລ້ວໃຫ້ທານໄດ້, ຢູ່ບ່ອນໃດແລ້ວຮັກສາສິນໄດ້, ຢູ່ບ່ອນໃດແລ້ວຈະເລີນພາວະນາໄດ້, ມີການຟັງທຳ, ມີການສົນທະນາທຳຢູ່ເນືອງໆ, ບ່ອນນັ້ນເອີ້ນວ່າບ່ອນເໝາະສົມ. ເຖິງຈະບໍ່ໄດ້ເປັນປະເທດທີ່ຈະເລີນກໍຕາມ, ຄືປະເທດລາວຂອງພວກເຮົານີ້ແຫຼະ, ເມື່ອໄປທຽບກັບປະເທດອື່ນ ມັນກໍບໍ່ທໍ່ເຂົາເນາະ. ແຕ່ວ່າມີການໃຫ້ທານ, ມີການສະມາທານສິນ, ມີວັດວາສາສະໜາໃຫ້ໄດ້ເຂົ້າໄປຈະເລີນກຸສົນ, ຟັງທຳ, ສົນທະນາທຳ, ປະຕິບັດທຳຢູ່, ຈຶ່ງຊື່ວ່າບ່ອນເໝາະສົມ. ບາງປະເທດນີ້ນະ ມັ່ງຄັ່ງອຸດົມສົມບູນຢູ່, ແຕ່ວ່າບໍ່ມີເລື່ອງລາວເຫຼົ່ານີ້ເລີຍ. ມີແຕ່ການແກ່ງແຍ່ງສິ່ງດີ, ມີແຕ່ການຂ້າຟັນລັນແທງ. ມັນຊິຈະເລີນກຸສົນໄດ້ແນວໃດ? ບ່ອນແບບນັ້ນແມ່ນບໍ່? ຄັນຊັ້ນທີແລກເລີຍກໍຄືການຢູ່ໃນບ່ອນທີ່ເໝາະສົມ, ບ່ອນທີ່ມີການຈະເລີນກຸສົນໄດ້, ບ່ອນທີ່ມີບັນດິດນັກປາດ. ຂໍ້ທີສອງ ການຄົບຄົນດີເປັນມິດ. ແບບໃດເອີ້ນວ່າຄົນດີ? ຄົນດີເປັນມິດ ເພິ່ນວ່າ. ຄົນດີຄືຜູ້ໃດ? ບຸກຄົນໃດກໍຕາມ ມີປົກກະຕິເຮັດດີທາງກາຍ, ເວົ້າດີທາງວາຈາ, ຄິດດີທາງໃຈ ແລະ ຊັກຊວນຄົນອື່ນໃຫ້ໄດ້ເຮັດດີ, ເວົ້າດີ, ຄິດດີນຳ. ບຸກຄົນນີ້ເອີ້ນວ່າບັນດິດ. ດຳເນີນຊີວິດດ້ວຍປັນຍາ. ເມື່ອດຳເນີນຊີວິດດ້ວຍປັນຍາ ກະບໍ່ເຮັດຊົ່ວດ້ວຍກາຍ, ບໍ່ເວົ້າຊົ່ວທາງວາຈາ, ບໍ່ຄິດຊົ່ວທາງໃຈ ແລະ ຍັງຊັກຊວນໃຫ້ຄົນອື່ນໄດ້ເຮັດນຳ. ບັນດິດຈະບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ບໍ່ໄປຕົວະຕົ້ມໃຜ, ບໍ່ສໍ້ສຽດຜູ້ໃດໃຫ້ແຕກແຍກກັນ, ບໍ່ດ່າ, ບໍ່ວ່າ, ບໍ່ເວົ້າຄຳເວົ້າຫຍາບຄາຍກັບໃຜ, ບໍ່ເວົ້າຄຳເວົ້າເພີ້ເຈີ້ເຫຼວໄຫຼໄຮ້ສາລະກັບໃຜ, ບໍ່ເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນ, ບໍ່ພະຍາບາດມາດຮ້າຍໃຜ, ມີຄວາມເຫັນຕົງວ່າບາບມີບຸນມີ, ການໃຫ້ທານບູຊາບວງສວງມີຜົນ, ຜົນຂອງຄວາມດີຄວາມຊົ່ວມີ, ບຸນຄຸນຂອງພໍ່ແມ່ມີ, ແບບນີ້ເອີ້ນວ່າບຸກຄົນຜູ້ເປັນບັນດິດ ແລະ ຊັກຊວນຄົນອື່ນໃຫ້ເຮັດເໝືອນກັນກັບຕົນ, ໃຫ້ເຂົ້າໄປຄົບຄົນນັ້ນ. ເປັນຫຍັງຈຶ່ງຕ້ອງຄົບຄົນແບບນີ້? ເພາະເມື່ອຄົບເຂົາແລ້ວຫັ້ນນະ, ເຖິງເຮົາຈະບໍ່ໄດ້ແມ່ນຄົນດີມາແຕ່ເດີມ, ເຮົາຈະດີຕາມໄປນຳ. ເຄີຍໄດ້ຍິນຜູ້ເຖົ້າເພິ່ນເວົ້າບໍ່? ຄົບຄົນເຊັ່ນໃດເປັນຄົນເຊັ່ນນັ້ນ. ເຄີຍໄດ້ຍິນບໍ່? ບໍ່ແມ່ນເພິ່ນເວົ້າລ້າໆເດ້. ພະພຸດທະເຈົ້າຕັດໄວ້ຢູ່ແລ້ວນະ. ພະພຸດທະເຈົ້າກໍເວົ້າໄວ້ແບບນີ້ແຫຼະ. ບຸກຄົນຄົບຄົນເຊັ່ນໃດຍ່ອມເປັນເຊັ່ນນັ້ນ ເພິ່ນວ່າ. ໄປຄົບຂີ້ລັກ ບໍ່ດົນກໍຈະລັກເກັ່ງ. ໄປຄົບຂີ້ເຫຼົ້າ ບໍ່ດົນກໍຈະດື່ມເກັ່ງຄືກັນ. ແມ່ນບໍ່? ໄປຄົບຄົນມັກຂ້າສັດ ບໍ່ດົນກໍຈະເປັນຄືເຂົາ. ໄປຄົບຄົນມັກດ່າ ບໍ່ດົນກໍຈະເປັນ. ປັນແບບນີ້. ຕົງກັນຂ້າມນີ້ລະ ໄປຄົບຄົນມັກໃຫ້ທານແບ່ງປັນ ໃຈມັນກໍຈະນ້ອມໄປເໝືອນກັນກັບເຂົາ. ໄປເຮັດໂຮງທານຢູ່ງານປະຕິບັດທຳວັດນີ້ເທາະ ວັດນັ້ນເທາະ ແມ່ນບໍ່? ມັນກໍຊຶມເຂົ້າໄປເອງ. ຕໍ່ໜ້າໄປເຖິງບໍ່ມີຄົນອື່ນເຮົາກໍເຮັດ ໄປຄົບຄົນມີສີນ ເຮົາກໍຈະມີສີນຂຶ້ນມາ, ໄປຄົບຄົນມີສຸດຕະ ເຮົາກໍຈະມີສຸດຕະຂຶ້ນມາ, ໄປຄົບຄົນມີປັນຍາ ເຮົາກໍຈະມີປັນຍາຂຶ້ນມາ. ສະນັ້ນເຮົາກໍເລືອກຄົບຄົນ. ພະພຸດທະເຈົ້າກໍເລີຍບອກວ່າ ການຄົບບັນດິດເນີ້ຍເປັນເຫດແຫ່ງຄວາມຈະເລີນດ້ວຍໂພຄະຊັບ, ເພາະວ່າບັນດິດບໍ່ຊວນເຮົາເຮັດຄວາມບໍ່ດີ. ເມື່ອບໍ່ຊວນເຮົາເຮັດຄວາມບໍ່ດີ, ຊັບສົມບັດເຮົາກໍບໍ່ພິນາດໄປເພາະຄວາມບໍ່ດີນັ້ນ. ຂໍ້ທີສາມ ບາດນີ້ ອັດຕະສຳມາປະນິທິ ການຕັ້ງຕົນໄວ້ຊອບ. ຕົນເອງຍັງບໍ່ມີສັດທາ ກໍເຮັດໃຫ້ມີສັດທາຂຶ້ນ. ຍັງບໍ່ມີຄວາມເຊື່ອໃນພະພຸດ ພະທຳ ພະສົງເລີຍ, ບໍ່ເຫັນຄຸນຂອງພະພຸດ ພະທຳ ພະສົງເລີຍ, ກໍພະຍາຍາມພອກພູນສັດທາໃຫ້ເກີດຂຶ້ນ. ຕົວເອງຍັງບໍ່ມີສີນ ກໍພະຍາຍາມຮັກສາສີນໃຫ້ດີຂຶ້ນ. ຕົນເອງຍັງຕະໜີ່ຖີ່ໜຽວ ກໍພະຍາຍາມສະຫຼະແບ່ງປັນ. ຕົນເອງຍັງບໍ່ມີປັນຍາ ກໍພະຍາຍາມພອກພູນເຮັດປັນຍາໃຫ້ເກີດຂຶ້ນ. ນີ້ເອີ້ນວ່າຕັ້ງຕົນໄວ້ຊອບ. ບໍ່ແມ່ນ ໂອ້ຍ ເຮົາຍັງທຸກຢູ່ ເຮັດໃຫ້ເຮົາລວຍ ແລ້ວເອີ້ນວ່າຕັ້ງຕົນໄວ້ຊອບ, ນີ້ຍັງບໍ່ແມ່ນ. ຕົວເອງຍັງບໍ່ມີຍົດຖາບັນດາສັກ ແລະ ພະຍາຍາມເຮັດໃຫ້ຕົວເອງມີຍົດຖາບັນດາສັກ, ນີ້ບໍ່ໄດ້ເອີ້ນຕັ້ງຕົນໄວ້ຊອບ. ຖ້າຫາກຄຸນນະທຳສີ່ຢ່າງນີ້ ຄືສັດທາ ສີນ ຈາຄະ ປັນຍາ ບໍ່ໄດ້ຈະເລີນຂຶ້ນ, ບຸກຄົນນັ້ນແມ້ແຕ່ລ່ຳລວຍປານໃດ, ມັ່ງຄັ່ງປານໃດ, ມີຍົດຖາບັນດາສັກສູງສົ່ງປານໃດກໍຕາມ, ເຂົາບໍ່ຊື່ວ່າຕັ້ງຕົນໄວ້ຊອບເລີຍ. ເພາະເຫດໃດລະ? ເພາະຈະບໍ່ນຳພາຕົວເອງໃຫ້ເຂົ້າເຖິງສຸຄະຕິໂລກສະຫວັນ, ໃຫ້ບັນລຸມັກຜົນນິບພານໄດ້. ສະນັ້ນ ການຕັ້ງຕົນໄວ້ຊອບກໍຄືພະຍາຍາມພອກພູນສັດທາ ສີນ ຈາຄະ ແລະ ປັນຍານີ້. ແລະ ສຸດທ້າຍນີ້ລະ ຄວາມເປັນຜູ້ມີບຸນທີ່ເຮັດໄວ້ແລ້ວໃນການກ່ອນ ເປັນເຫດໃຫ້ພັ່ງພ້ອມດ້ວຍໂພຄະຊັບ. ພວກເຮົາເຄີຍມາພິຈາລະນາແບບນີ້ບໍ່? ເຄີຍໄດ້ຕັ້ງຂໍ້ສັງເກດຂຶ້ນບໍ່ວ່າ ເປັນຫຍັງຄົນເຮົາຄືຕ່າງກັນແທ້? ບາງຄົນກໍງາມໆ, ບາງຄົນກໍຂີ້ຮ້າຍເອົາແທ້ເອົາວ່າ, ບາງຄົນກໍລວຍໆ, ບາງຄົນກໍທຸກ, ບາງຄົນກໍມີຍົດຖາບັນດາສັກສູງສົ່ງ, ບາງຄົນກໍອັບປະຍົດຂະໜາດເລີຍ, ບາງຄົນກໍມີປັນຍາດີໆ, ແຕ່ບາງຄົນກໍບໍ່ສະຫຼາດປຶກໜາ. ມັນເປັນຍ້ອນຫຍັງ? ພະຍາອິນເຂົາປັ້ນມາບໍ? ໄດ້ໄປຕາມໄປຮ້າຍພະຍາອິນເດ້ນະ, ຄືປັ້ນຂ້ອຍມາແບບນີ້, ປັ້ນໃຫ້ຂ້ອຍປຶກແທ້ ແມ່ນບໍ່? ປັ້ນໃຫ້ຂ້ອຍຂີ້ຮ້າຍແທ້. ມັນບໍ່ແມ່ນຜູ້ໃດປັ້ນມາ, ບຸນກຳເຈົ້ານັ້ນແຫຼະ ມັນຈັດສັນມາ. ເຈົ້າໃຫ້ທານມາດີ, ມາຊາດປັດຈຸບັນ ເຈົ້າກະມັ່ງຄັ່ງລ່ຳລວຍກ່ອນຄົນອື່ນເຂົາ. ຄົນອື່ນເຂົາບໍ່ຄ່ອຍໃຫ້ທານ, ບໍ່ຄ່ອຍແບ່ງປັນ, ເກີດມາໃນຊາດປັດຈຸບັນກະລຳບາກແດ່, ຫຼັງສູ້ຟ້າ ໜ້າສູ້ດິນ, ເຫື່ອໄຫຼໄຄຍ້ອຍ ກ່ອນຈະໄດ້ບໍລິໂພກໃຊ້ສອຍອັນໃດອັນໜຶ່ງ. ບາງຄົນກະມັກໂກດເຄືອງ, ຜູ້ໃດເວົ້າອີ່ຫຍັງຕັກເຕືອນໜ້ອຍໜຶ່ງບໍ່ໄດ້, ໂກດເຄືອງພະຍາບາດມາດຮ້າຍ. ເກີດມາໃນຊາດປັດຈຸບັນກະຂີ້ຮ້າຍທ້າຍເປ, ເປັນຄົນຂີ້ຮ້າຍເນາະ. ແຕ່ບາງຄົນບໍ່ມັກໂກດ, ບໍ່ມັກເຄືອງ, ບໍ່ມັກພະຍາບາດມາດຮ້າຍໃຜ, ມາເກີດໃນພົບຊາດປັດຈຸບັນກໍເປັນຄົນງາມ, ມີຜິວພັນຜ່ອງໃສ, ງົດງາມ, ຈັ່ງຊີ້ເປັນຕົ້ນ. ສະນັ້ນ ຖ້າຫາກວ່າບໍ່ມີບຸນນີ້ນະ, ບໍ່ມີບຸນເກົ່າມາໜູນ, ມັນກະບໍ່ລ່ຳບໍ່ລວຍໄດ້, ບໍ່ມັ່ງຄັ່ງດ້ວຍໂພຄະຊັບເປັນຕົ້ນໄດ້. ມັນຕ້ອງອາໄສບຸນເກົ່າ. ແຕ່ວ່າບຸນເກົ່ານີ້ເຮົາກັບໄປເຮັດບໍ່ໄດ້. ໂອ້ຍ ຢາກຍ້ອນເວລາເດ້, ກັບໄປເຮັດໃຫ້ມັນດີໆ, ບໍ່ໄດ້ເນາະ. ແຕ່ວ່າມື້ນີ້ຈະເປັນເກົ່າຂອງມື້ອື່ນ, ເດືອນນີ້ຈະເປັນເກົ່າຂອງເດືອນໜ້າ, ປີນີ້ຈະເປັນເກົ່າຂອງປີໜ້າ ແລະ ຊາດນີ້ຈະເປັນເກົ່າຂອງຊາດໜ້າ. ໃນເມື່ອພວກເຮົາຍັງບໍ່ເຫັນເລີຍວ່າມື້ໃດຈະຫຼຸດພົ້ນນີ້ນະ ຈາກສັງສາລະວັດນີ້, ເຮົາກໍເລີຍຈຳເປັນຕ້ອງເຮັດມື້ນີ້ເພື່ອມື້ອື່ນ, ເຮັດປີນີ້ເພື່ອປີໜ້າ, ເຮັດຊາດນີ້ເພື່ອຊາດໜ້າຕໍ່ໄປເນາະ. ການເຮັດໃນປັດຈຸບັນນີ້ແຫຼະ ມັນຈະເປັນ ປຸບເພ ຈະກະຕະປຸນຍະຕາ. ເອີ້ນວ່າລົງທຶນເນາະ, ລົງທຶນ ລົງທຶນດ້ວຍກາຍ ດ້ວຍວາຈາ ດ້ວຍໃຈນີ້ແຫຼະ. ພະຍາຍາມເຮັດດີ ເວົ້າດີ ຄິດດີ ມັນຈະເປັນທຶນຂອງເຮົາໃນອະນາຄົດ. ບໍ່ເສຍຫາຍເດ້. ເຈົ້າຈະເຊື່ອຫຼືບໍ່ເຊື່ອກໍຕາມ ມັນກໍຕ້ອງເປັນແບບນັ້ນຂອງມັນ. ມີຄົນບໍ່ເຊື່ອບໍ່ວ່າເກືອເຄັມຢູ່ນີ້? ເກືອນີ້ເຄັມບໍ່? ເຄັມ. ຄັນມີຄົນຄົນໜຶ່ງມາບອກວ່າເກືອບໍ່ເຄັມ, ມັນຈະຍັງເຄັມຄືເກົ່າບໍ່? ພວກເຮົາເຊື່ອວ່າມັນເຄັມ, ມັນຈະເຄັມຄືເກົ່າບໍ່? ເຄັມຄືເກົ່າ. ໄອ້ທຳມະຊາດນີ້ມັນເປັນແບບນີ້. ບຸນສົ່ງຜົນເປັນສຸກ, ບາບສົ່ງຜົນເປັນທຸກນີ້. ເຈົ້າເຊື່ອຫຼືບໍ່ເຊື່ອກໍຕາມ, ເຈົ້າຈະໄປນັບຖືສາສະໜາໃດກໍຕາມ, ເປັນແບບນີ້ໝົດເລີຍ. ເໝືອນກັບວ່າ ຊື່ຫຍັງເກາະລູກຊາຍນີ້? ໄອ້ເກມ ໄອ້ເກມອຸດອນເນາະ. ລູກສາວຊື່ຫຍັງ? ນ້ອງກິກ. ໂອ້ ສິລິພອນ ອຳໄພພົງເນາະ. ສົມມຸດວ່າທັງສອງຄົນນີ້ນະ ໄປເຫັນກ້ອນໄຟກ້ອນໜຶ່ງ ເຂົາເອົາເຫຼັກໄປເຜົາໄຟຮ້ອນໆ. ຜູ້ນີ້ຮູ້ວ່າ ຜູ້ນີ້ເຊື່ອວ່າມັນຮ້ອນ ເຫຼັກເຜົາໄຟ. ຜູ້ນັ້ນບອກບໍ່ເຊື່ອ. ຕ່າງຄົນກໍຕ່າງໄປຈັບກ້ອນເຫຼັກທີ່ເຂົາເຜົາໄຟຮ້ອນນັ້ນ. ຖາມວ່າຜູ້ໃດຮ້ອນ? ຮ້ອນທັງສອງ. ເປັນຫຍັງຈຶ່ງຮ້ອນທັງສອງ? ເພາະທຳມະຊາດນີ້ມັນເຮັດໃຫ້ຮ້ອນ ແມ່ນບໍ່? ບຸນຄືກັນ ບາບຄືກັນ ເຈົ້າເຊື່ອຫຼືບໍ່ເຊື່ອບໍ່ສຳຄັນ. ທຳມະຊາດແບບນີ້ມັນສົ່ງຜົນແບບນີ້. ຫຼາຍໆຄົນບໍ່ຄ່ອຍເຊື່ອ. ເຄີຍມີພໍ່ອອກໜຶ່ງມາສົນທະນາກັບອາດຕະມາ, ອາດຕະມາກໍເທດໄປ, ເພິ່ນກໍມາສົນທະນາ. ຂ້ານ້ອຍນີ້ເຊື່ອວ່າເຮັດດີໄດ້ດີ, ເພິ່ນກໍວ່າເຊື່ອຢູ່ເດ້. ແຕ່ວ່າຂ້ານ້ອຍບໍ່ເຊື່ອວ່າມີຊາດໜ້າ, ຕາຍແລ້ວກໍແລ້ວ, ເພິ່ນວ່າ. ເໝືອນເວົ້າມາເບື້ອງຕົ້ນນີ້ເໝືອນກັບຈະເຊື່ອຄຸນງາມຄວາມດີຢູ່, ແຕ່ເອົາໄປເອົາມາບໍ່ເຊື່ອ. ອາດຕະມາກໍເລີຍຖາມວ່າ ເປັນຫຍັງພໍ່ອອກຄືບໍ່ເຊື່ອ? ເປັນຫຍັງຄືບໍ່ເຊື່ອ? ບໍ່ເຫັນ. ບໍ່ເຫັນແລ້ວບໍ່ເຊື່ອ. ອາດຕະມາກໍເລີຍຖາມວ່າ ເອົ້າ ເປັນຫຍັງຄົນເຮົານີ້ເກີດມາແລ້ວມັນຄືແຕກຕ່າງກັນ? ເປັນຍ້ອນກຳມະພັນ ລາວວ່າ. ຮູ້ຈັກກຳມະພັນບໍ່? ກຳມະພັນຂອງຊາວບ້ານຢ່າງໜຶ່ງເດ້, ກຳມະພັນຈິງໆຢ່າງໜຶ່ງ. ຊາວບ້ານກຳມະພັນລາວວ່າແມ່ນຈາກພໍ່ແມ່ສູ່ລູກສູ່ເຕົ້ານະ, ເອີ້ນວ່າກຳມະພັນແມ່ນບໍ່? ແຕ່ພາສາບາລີ ກຳມະພັນທຸ ແປວ່າມີກຳເປັນເຜົ່າພັນ, ຄືມີກຳແວດລ້ອມຖ້າສົ່ງຜົນໃຫ້ເຈົ້າສຸກໃຫ້ເຈົ້າທຸກຢູ່. ອັນນີ້ເອີ້ນວ່າກຳມະພັນຄວາມເປັນຈິງ. ເຮົາລະເອົາຄຳເວົ້ານີ້ໄປຄິດເອງ ແລ້ວເວົ້າເປັນພາສາຊາວໂລກ. ອາດຕະມາກໍເລີຍເວົ້າກັບເພິ່ນ, ຄັນຊັ້ນລູກຄົນຕາບອດຕ້ອງຕາບອດແມ່ນບໍ່ພໍ່? ລູກຄົນຂາຫັກຕ້ອງຂາຫັກແມ່ນບໍ່? ລູກຄົນຜິວດຳຕ້ອງສີດຳແມ່ນບໍ່? ລູກຄົນຂາວຈັ່ງຂາວແມ່ນບໍ່? ໂອ້ ເພິ່ນກໍເລີ່ມຢາກຄາໆໜ້ອຍໜຶ່ງເດ້ເນາະ. ກໍບໍ່ແມ່ນແຫຼະ ເພິ່ນ ກໍບໍ່ແມ່ນ. ແລ້ວມັນເປັນຫຍັງລະ ຄັນພໍ່ອອກວ່າເປັນຍ້ອນກຳມະພັນ? ກຳມະພັນຂອງພໍ່ອອກຫັ້ນນະ, ພໍ່ອອກເວົ້າແຕ່ຄຳເວົ້າວ່າກຳມະພັນ, ແຕ່ພໍ່ອອກບໍ່ຮູ້ຄວາມໝາຍຂອງຄຳວ່າກຳມະພັນ. ກຳມະພັນຄືຍ້ອນກຳເຂົາເຮັດມາ, ມັນມາຜູກພັນເຂົາໃຫ້ເຂົາຕ້ອງເປັນແບບນີ້. ມັນແວດລ້ອມໃຫ້ເຂົາຕ້ອງເປັນແບບນີ້. ອັນນີ້ເອີ້ນວ່າກຳມະພັນ. ກຳນັ້ນແຫຼະ, ກຳດີເຂົາຈັດສັນມາ, ເອົາ ເຂົາກໍເປັນຄົນຜູ້ງາມ ແມ່ນບໍ່? ພໍ່ແມ່ເຂົາເປັນຈັ່ງໃດບໍ່ຮູ້ດອກ, ແຕ່ວ່າເຂົາຈະເປັນຄົນຜູ້ງາມ. ຄັນໃຊ້ລູກຄົນປາກແຫວ່ງ, ມັນກໍເກີດມາປາກແຫວ່ງໝົດສູ່ຄົນ ແມ່ນບໍ່? ແຕ່ວ່າ ໂອ້ຍ ບາງຄົນນະ ພໍ່ແມ່ຂີ້ຮ້າຍບໍ່ຂີ້ຮ້າຍນະ, ລູກບັກງາມໆ. ບາງຄົນກໍພໍ່ແມ່ບັກງາມໆ, ລູກເກີດມາຂີ້ຮ້າຍ. ໂອ້ ກຳພຸ້ນເດີ. ກຳພຸ້ນເປັນຕົວຈັດສັນ. ພວກເຮົາຈະເຊື່ອຫຼືບໍ່ເຊື່ອກໍຕາມວ່າບຸນເກົ່າສົ່ງຜົນໃຫ້ເປັນສຸກໃນປັດຈຸບັນ, ແຕ່ບຸນມັນກໍເຮັດໜ້າທີ່ສົ່ງຜົນໃຫ້ເປັນສຸກ. ພວກເຮົາຈະເຊື່ອຫຼືບໍ່ເຊື່ອກໍຕາມວ່າບາບເກົ່າສົ່ງຜົນໃຫ້ເປັນທຸກໃນປັດຈຸບັນນີ້, ແຕ່ມັນກໍເຮັດໜ້າທີ່ແບບນັ້ນ. ເໝືອນກັບໄຟເຮັດໜ້າທີ່ໃຫ້ຮ້ອນ, ເໝືອນກັບເກືອເຮັດໜ້າທີ່ເຄັມຂອງມັນແບບນີ້. ໃນເມື່ອເປັນເຊັ່ນນີ້, ອາດຕະມາກໍເລີຍບອກວ່າ ມື້ນີ້ຈະເປັນເກົ່າຂອງມື້ໜ້າ, ປີນີ້ຈະເປັນເກົ່າຂອງປີໜ້າ, ເດືອນນີ້ ຊາດນີ້ຈະເປັນເກົ່າຂອງຊາດໜ້າ. ເຮົາກໍເລີຍຕ້ອງມາເຮັດປັດຈຸບັນນີ້ແຫຼະ. ເຮົາບໍ່ສາມາດຕາມໄປແກ້ໄຂເກົ່າໆໄດ້, ເພາະເຮົາມີໜ້າທີ່ຮັບມາເດ້, ຮັບຜົນຂອງມັນ. ກໍເລີຍຕ້ອງມາເຮັດບຸນ. ພະຜູ້ມີພະພາກເຈົ້າກໍເລີຍຕັດແບບນີ້ວ່າ ປະຕິຮູເປວະເສເທເສ ອະລິຍະມິດຕະກະໂລ ສີຍາ ສຳມາປະນິທິສຳປັນໂນ ປຸບເພປຸນຍະກະໂຕ ນະໂລ ທັນຍັງທະນັງຍະໂສກິດຕິ ສຸຂັນເຈຕັງທິວັດຕະຕິ. ບຸກຄົນຄວນຢູ່ໃນຖິ່ນທີ່ເໝາະສົມ, ຄວນກະທຳອະລິຍະຊົນຄົນຜູ້ຈະເລີນແລ້ວໃຫ້ເປັນມິດ, ຄວນຕັ້ງຕົນໄວ້ຊອບ ແລະ ຜູ້ມີບຸນທີ່ເຮັດໄວ້ແລ້ວໃນການກ່ອນ, ເຂົ້າເປືອກກໍຕາມ, ຊັບກໍຕາມ, ທະນັງ ທັນຍັງ ແປວ່າເຂົ້າເປືອກ, ທະນັງກໍຊັບ, ຍະໂສ ຍົດ, ກິດຕິ ກຽດ, ສຸຂັງ ຄວາມສຸກ. ທັງໝົດນີ້ມັນຈະຫຼັ່ງໄຫຼພຣັ້ງພູເຂົ້າໄປຫາຄົນທີ່ມີຄຸນນະທຳສີ່ປະການນີ້. ຜູ້ໃດຢູ່ບ່ອນເໝາະສົມ, ຜູ້ໃດທີ່ຄົບຄົນດີເປັນມິດ, ຜູ້ໃດພະຍາຍາມເຮັດຕາມສິ່ງທີ່ຄົນດີແນະນຳ, ເອີ້ນວ່າຕັ້ງຕົນໄວ້ຊອບ. ບໍ່ແມ່ນຄົບຄົນດີແລ້ວໄປນອນຢູ່ຂ້າງໆເຂົາ, ບໍ່ຟັງຄວາມເວົ້າເຂົາຈັກດີ້, ບໍ່ເອົາໄປປະຕິບັດຈັກດີ້, ມັນກໍບໍ່ຈະເລີນໄດ້ແມ່ນບໍ່? ຕ້ອງນຳຄຳເວົ້າຂອງຄົນດີນັ້ນໄປປະພຶດພ້ອມ. ເມື່ອເອົາໄປປະພຶດເປັນຫຍັງລະ? ເອົາຄຳເວົ້າຂອງຄົນດີນັ້ນໄປປະພຶດ ເປັນກຸສົນ, ເປັນຄວາມດີ, ເກີດມາເປັນບຸນເກົ່າເກີດຂຶ້ນມາຫາປັດຈຸບັນນີ້. ຊັບສົມບັດເວລາຈະຫຼັ່ງໄຫຼໄປຫາຄົນມີບຸນ. ແມ່ອອກເຄີຍເຊັນອະນຸມັດອີ່ຫຍັງຈັກຢ່າງບໍ່? ເຊັນເທື່ອໜຶ່ງຈັກຕື້? ຍັງບໍ່ຮອດຕື້. ຍັງບໍ່ຮອດຕື້. ຢາກເຊັນຢູ່. ໂອ້ ເນາະ ແຕ່ລາຍເຊັນບາງຄົນນະ 100 ຕື້ ແມ່ນບໍ່? ລາຍເຊັນບາງຄົນແສນຕື້. ລາຍເຊັນອາດຕະມາບໍ່ມີລາຄາ. ມັນຄືຕ່າງກັນແທ້ແມ່ອອກ? ເປັນຫຍັງຄືເປັນແບບນັ້ນ? ກໍຍັງບອກລະເດ ທະນັງທັນຍັງຍະໂສກິດຕິ ສຸຂັນເຈຕັງທິວັດຕະຕິ. ເຂົ້າເປືອກ ຊັບສົມບັດ ພັດສະຖານຕ່າງໆນີ້ນະ ກຽດຕິຍົດ ຊື່ສຽງ ຄວາມສຸກນີ້ ລາບສັນລະເສີນທັງຫຼາຍ ມັນຈະຫຼັ່ງໄຫຼໄປຫາຄົນມີບຸນ ແມ່ນບໍ່? ໄອ້ຄົນບໍ່ມີບຸນນີ້ເຊັນມື້ລະ 100 ຮອບກໍບໍ່ໄດ້ພໍ 10,000 ກີບນະ ບາງຄົນນະ. ຄືອາດຕະມານີ້ ອາຈານເຊັນໃຫ້ຂ້ານ້ອຍເດີ ຢາກໄດ້ລາຍເຊັນອາຈານ ກໍເຊັນບໍ່ໄດ້ພໍ 500 ກີບ. ແຕ່ບາງຄົນເຊັນບາດດຽວປຶບ ແສນຕື້ກໍມີ. ມັນຄືຂະໜາດນັ້ນ. ເຂົາມີບຸນ ເຂົາເຮັດບຸນໄປແລ້ວ. ແຕ່ປັດຈຸບັນເຂົາເຮັດດີເຮັດຊົ່ວກໍຢ່າ ແຕ່ວ່າເກົ່ານະ ມັນກຳລັງສົ່ງຜົນເຂົາຢູ່. ແຕ່ບາງຄົນບັດນີ້ທໍ້ໃຈ ມາເຮັດບຸນໃນປັດຈຸບັນ ເອ ມັນຄືບໍ່ສົ່ງຜົນໃຫ້ເຮົາເລີຍ. ເຮົາກໍຄືວ່າເຂົ້າວັດຕັ້ງແຕ່ນ້ອຍຈົນເຖົ້າ ຊ່ວຍເຫຼືອເກື້ອກູນບ້ານເມືອງສັງຄົມຢ່າງດີ ເປັນຫຍັງຄືເປັນແບບນີ້? ອ້າວ ເຈົ້າກໍເຮັດບາບມາບໍ່ໜ້ອຍ ອະດີດມັນກຳລັງສົ່ງຜົນເຈົ້າຢູ່. ແຕ່ວ່າປັດຈຸບັນນີ້ຄຸນງາມຄວາມດີນີ້ມັນຕ້ອງຕາມສົ່ງຜົນໃຫ້ເຮົາໃນອະນາຄົດ ແມ່ນບໍ່? ເປັນໄປໄດ້ບໍ່ທີ່ປູກຜັກກາດມື້ນີ້ຢາກກິນມື້ນີ້? ສົມມຸດແມ່ອອກບຸນມີເນາະ ໄປເອົາຝຸ່ນບັກດີໆ ເອົາດິນບັກດີໆ ຄັດສັນມາເລີຍ ເມັດພືດກໍເອົາມາບັກດີໆ ຫວ່ານລົງໜານພືດປຶບ ຫົດນ້ຳໃສ່ປຸຍ ຫົດນ້ຳໃສ່ປຸຍ ຂໍຈົ່ງເກີດຂຶ້ນມາມື້ນີ້ ຈົ່ງເກີດຂຶ້ນມາມື້ນີ້ ຂ້ອຍຊິກິນມື້ນີ້. ເປັນໄປໄດ້ບໍ່? ໂອ້ ໜ້າຈະເປັນບ້າຕາຍກ່ອນພວກເຮົາເນາະ ແມ່ນບໍ່? ເພາະເຫດໃດ? ທຸກຢ່າງມັນມີເວລາຂອງມັນ. ອ້າວ ສົມມຸດຜັກກາດນີ້ນະ ມັນໃຊ້ເວລາ 2 ອາທິດມັນຈັ່ງຄ່ອຍກິນໄດ້ ມັນກໍຕ້ອງລໍເວລາຢູ່ຫັ້ນ. ແດດຕ້ອງຖືກ ນ້ຳຕ້ອງຖືກ ປຸຍຕ້ອງດີ ສັດຕູພືດຕ້ອງບໍ່ມີ ແມ່ນບໍ່? ເຮົາບໍ່ໄດ້ມີໜ້າທີ່ໄປອະທິຖານໃຫ້ຜົນມັນເກີດຂຶ້ນ. ເຮົາບໍ່ມີອານຸພາບຂະໜາດນັ້ນ. ໜ້າທີ່ຂອງເຮົາຄືຫວ່ານລົງໄປ, ຫົດນ້ຳ, ພົນດິນ, ເສຍຫຍ້າພືດເທົ່ານັ້ນ. ຮອດເວລາມາ ມັນງອກເອງ. ເຈົ້າບໍ່ຢາກໄດ້ ບໍ່ຢາກໄດ້ ບໍ່ຢາກໄດ້ ມັນກໍຕ້ອງໄດ້. ບຸນແລະບາບຄືກັນເລີຍ. ບໍ່ແມ່ນເຮັດປຶບ ສົ່ງຜົນປັບ ບໍ່ມີ. ນອກຈາກການເຮັດບຸນປະເພດໜຶ່ງທີ່ເອີ້ນວ່າ ໃຫ້ທານອັນປະກອບດ້ວຍອົງສີ່ປະການ. ອັນນີ້ເວົ້າຫຍໍ້ໆເລີຍກໍແລ້ວກັນ. ໃຫ້ທານກັບຜູ້ອອກຈາກນິໂລທະສະມາບັດມາໃໝ່ໆ. ອັນນີ້ຈະໃຫ້ຜົນທັນຕາເດ້. ມື້ນັ້ນບໍ່ເກີນ 3 ມື້ ຫຼືບໍ່ເກີນ 7 ມື້ ຕ້ອງເປັນເສດຖີ ເປັນມະຫາລາຊາ ຫຼືເປັນມະຫາອຳມາດ. ຄັນໃຫ້ທານແບບນັ້ນມັນມີຜົນຫຼາຍ. ອັນອື່ນບໍ່ມີ. ມັນຕ້ອງມີເວລ່ຳເວລາຂອງມັນ ຊ້າແດ່ ໄວແດ່ເນາະ. ທີນີ້ພວກເຮົາຈະໄປເອົາມາແຕ່ໃສ ພະອະລະຫັນເຂົ້ານິໂຣດສະມາບັດ ໄປເອົາມາແຕ່ໃສ? ມັນບໍ່ໄດ້ມີ. ແຕ່ຄິດກໍຍັງຄິດບໍ່ພໍຢູ່ ຈະເອົາມາແຕ່ໃສແມ່ນບໍ່? ສະນັ້ນພວກເຮົາກໍເຮັດບຸນເປັນປົກກະຕິນີ້ແຫຼະ ມັນໄດ້ເວລາ ເວລາມັນກໍສົ່ງຜົນ. ເມື່ອສົ່ງຜົນຕອນໃດ ເຮົາບໍ່ຕ້ອງການມັນກໍຕ້ອງໄດ້ ຕ້ອງປະສົບພົບພໍ້ຄວາມສຸກຄວາມຈະເລີນໄດ້ ແບບນີ້ເນາະ. ສະນັ້ນມື້ນີ້ນີ້ນະ ພວກເຮົາກໍເລີຍມາເຮັດບຸນກັນ ເພື່ອຫຍັງ? ໜຶ່ງ ກໍຄືເພື່ອຄວາມສຸກເກີດຂຶ້ນໃນໃຈຂອງເຮົາກ່ອນ ແລະ ສອງ ມັນຈະເປັນທີ່ເພິ່ງຂອງເຮົາໃນອະນາຄົດ ບັນດານຄວາມສຸກໃຫ້ເກີດຂຶ້ນ. ຂໍ້ທີສາມ ກໍຄືຍາດຕິກາວົງສາຂອງເຮົາ ຜູ້ທີ່ເຂົາລ່ວງລັບດັບຂັນໄປແລ້ວ ເງື່ອນໄຂເຂົາບໍ່ດີ ເນື່ອງຈາກຈິດໃຈບໍ່ດີຕອນໃກ້ຕາຍ ໄປເກີດເປັນເປດ ເຮົາກໍໄດ້ອຸທິດສ່ວນກຸສົນໃຫ້. ເມື່ອເຂົາໄດ້ຮັບຮູ້ອະນຸໂມທະນາ ເຂົາກໍພົ້ນຈາກທຸກນັ້ນແຫຼະ ເຫັນບໍ່? ອ້າວ ອາຈານ ຖ້າຫາກເຂົາບໍ່ໄດ້ເດ້ ບຸນຊິເປັນຂອງໃຜ? ເອົາເງິນໃຫ້ໝູ່ ໝູ່ບໍ່ເອົາເງິນ ເປັນຂອງໃຜ? ເປັນຂອງຕົວເຮົາເອງ. ສັນໃດກໍສັນນັ້ນ ເຈົ້າເຮັດບຸນແລ້ວ ເຖິງພໍ່ແມ່ພີ່ນ້ອງປ້ອງປາຍຜູ້ຕາຍໄປບໍ່ໄດ້ບຸນຈາກເຈົ້າເລີຍ ເພາະວ່າເຂົາບໍ່ໄດ້ຢູ່ພົບພູມທີ່ເໝາະສົມ ບຸນກໍເປັນຂອງເຈົ້ານັ້ນແຫຼະ. ແລະ ມັນຈະອຳນວຍປະໂຫຍດສຸກໃຫ້ເກີດຂຶ້ນກັບໃຜລະ ບຸນເຈົ້າ? ມັນກໍອຳນວຍປະໂຫຍດສຸກໃຫ້ເກີດຂຶ້ນກັບຕົວເຈົ້າເອງນະ. ແຕ່ວ່າທັງນີ້ທັງນັ້ນເນາະ ພວກເຮົາ ມັນບໍ່ສາມາດເຮັດອີ່ຫຍັງໃຫ້ເກີດຂຶ້ນທັນຕາໄດ້. ສັງຄົມປັດຈຸບັນນີ້ມັນກະມີແຕ່ຄ່າຄອງຊີບແພງຂຶ້ນ ແພງຂຶ້ນແມ່ນບໍ່? ວຽກງານການສ້າງກະປາກົດວ່າຫຍຸ້ງຍາກສັບສົນຫຼາຍ ໂດຍສະເພາະຊ່ວງນີ້ນ້ຳມັນແພງ. ອາດຕະມາລອງໄປຖາມເບິ່ງມື້ນັ້ນ ໄປຖາມເບິ່ງຍາດໂຍມເຂົາເຈົ້າຂີ່ລົດກາຍໄປນະ ບ່ອນເຂົາເຈົ້າຫຼໍ່ພະ ຫຼໍ່ພະພຸດທະຮູບອັນທອງຫັ້ນນະ ທອງເຫຼືອງ ກໍເລີຍໄປຖາມວ່າ ອັນນີ້ລາຄາເທົ່າໃດ ເທົ່າໃດ? ເພິ່ນກໍວ່າ ອາຈານເອີຍ ແຕ່ກ່ອນຫັ້ນນະ ອັນນີ້ມັນລາຄາສ່ຳນີ້ເດ້ ວ່າຊັ້ນ ແຕ່ດຽວນີ້ບໍ່ໄດ້ແລ້ວ. ເອົ້າ ເປັນຫຍັງພໍ່? ນ້ຳມັນແພງ ວ່າຊັ້ນ. ພໍນ້ຳມັນແພງ ຄ່າລາກແກ່ສິນຄ້າມັນກໍແພງຂຶ້ນໄປຕາມແມ່ນບໍ່? ເຮົາຈະມາຂາຍສ່ຳເກົ່າມັນກໍບໍ່ໄດ້ ແກັດກໍແພງ ທອງກໍແພງ ໂນ່ນນີ້ນັ້ນແພງໄປເບິດ ແລະ ລູກນ້ອງກໍຕ້ອງຈ້າງແພງບາດນີ້ແມ່ນບໍ່? ມາເຮັດຊ່ອຍ ໂອ້ ມັນກໍແພງ. ສະແດງວ່າມັນບໍ່ແມ່ນແຄ່ນ້ຳມັນແພງເດ້ ສິນຄ້າອີ່ຫຍັງແພງໄປເບິດ. ແຕ່ວ່າເງິນເດືອນສ່ຳເກົ່ານີ້ຕິມັນຫຍຸ້ງເນາະ ມັນຫຍຸ້ງຕົວນີ້ແຫຼະບາດນີ້. ອາຈານເຮົາກໍຕ້ອງຮູ້ຈັກປະຢັດມັດທະຍັດ. ອາຈານກໍເລີຍສວດຄາຖາຂຶ້ນໃນສ່ວນເບື້ອງຕົ້ນນັ້ນວ່າ ຈະຕຸດຖາວິພະເຊໂພເຄ ປັນດິໂຕຄະລະມາວະສັງ ເອເກນະໂພເຄພຸນເຊຍະ ທະເວຫິກຳມະປະໂຍຊະເຍ ຈະຕຸດຖັນຈະນິທາເປຍະ ອາປະທາສຸພະວິດສະຕິ. ແປວ່າ ບັນດິດຜູ້ສະຫຼາດຢູ່ຄອງເຮືອນ ຄວນແບ່ງຊັບເປັນສີ່ສ່ວນ, ບໍລິໂພກເສຍສ່ວນໜຶ່ງ, ສອງສ່ວນໃຊ້ປະກອບທຸລະກິດການງານ, ສ່ວນທີສີ່ໃຫ້ເກັບເຊື່ອງໄວ້ ເພື່ອໃນເວລາທີ່ຈຳເປັນ. ອາປະທາສຸ ແປວ່າມີອັນຕະລາຍ ຫຼື ຈຳເປັນ. ຄັນເຮົາເອົາໄປເຮັດທຸລະກິດເບິດ, ອ້າວ ຄັນທຸລະກິດມັນບໍ່ເປັນໄປດັ່ງໃຈເດ້ ຊວຍເລີຍຜູ້ນີ້ ນອນໄຫ້ເສຍນ້ຳຕາຢູ່ຫັ້ນ. ເກີດເຈັບເປັນເອັນອຸ່ນຂຶ້ນມານີ້ ເອົາໃສມາບາດນີ້? ຫຼືວ່າມີອັນຕະລາຍຢ່າງໃດຢ່າງໜຶ່ງເກີດຂຶ້ນເດ້ ເຮັດແນວໃດເນາະ? ພະພຸດທະເຈົ້າເພິ່ນກໍເລີຍສັ່ງສອນແນະນຳເອົາໄວ້ເດ້ ວິທີການຮັກສາຊັບເນາະ. ບໍລິໂພກສ່ວນໜຶ່ງ, ຄຳວ່າບໍລິໂພກກໍຄືໃຊ້ສອຍດ້ວຍຕົນເອງ, ບໍລິໂພກດ້ວຍຕົນເອງ ແລ້ວກໍແບ່ງປັນໃຫ້ທານສ່ວນໜຶ່ງ. ອີກສອງສ່ວນຕ້ອງໃຊ້ປະກອບການງານເນາະ, ແຕ່ວ່າຕ້ອງເຊື່ອງໄວ້ເດ້ ສ່ວນທີສີ່ນີ້ນະ ເຊື່ອງໄວ້ຈັກໜ້ອຍເດ້, ຈັກໜ້ອຍກິນໝົດ ທຸລະກິດລົ້ມ ຕັ້ງໂຕຄືນຍາກ ແລະກໍທຸກຫຼາຍເນາະ ທຸກຫຼາຍ. ມື້ນີ້ກໍເລີຍຈະເອົາເລື່ອງຂອງການໃຊ້ຊີວິດຂອງຄະລືຫັດຢູ່ຄອງເຮືອນມາເວົ້າສູ່ຟັງ. ໃນສະໄໝໜຶ່ງມີມານົກຄົນໜຶ່ງຊື່ວ່າທີຄະຊານຸ. ທີຄະຊານຸນີ້ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ເວລາຄົນທັງຫຼາຍເຂົ້າໄປຫາພະພຸດທະເຈົ້າກໍຕາມ, ເຂົ້າໄປວັດໄປວາກໍຕາມ, ເຂົາເຈົ້າຈະເຂົ້າໄປຖາມບັນຫາທຳມະ, ໄປຟັງທຳ. ມັນຕ່າງຈາກສັງຄົມປັດຈຸບັນ. ພວກເຮົາໄປວັດໄປເຮັດຫຍັງ ແມ່ບຸນມີ? ມີຝ້າຍຜູກແຂນບໍ່ຍາພໍ່ ເພິ່ນວ່າ. ຊ່ວງນີ້ຂ້ານ້ອຍດວງສວຍ ຊ່ວຍເສຍເຄາະໃຫ້ຂ້ານ້ອຍແດ່ ເດ້. ມັນລະເປັນໄປຮູບການນັ້ນພວກເຮົາເນາະ. ສະແດງວ່າເຮົາເຫັນວັດນີ້ເປັນບ່ອນໃຫ້ຝ້າຍຜູກແຂນ, ເປັນບ່ອນສົດນ້ຳມົນ ຫົດນ້ຳໝາກໄປແລ້ວ. ມັນກໍເລີຍບໍ່ໄດ້ຮູ້ຈັກພຸດທະສາສະໜາເລີຍ. ອາດຕະມານີ້ເນາະ ຍ່າງຈາລິກທຸດົງໄປ ລົງໄປທາງໃຕ້ ໄປທາງບໍລິຄຳໄຊ ແລ້ວກໍອອກສະຫວັນນະເຂດ. ເດັກນ້ອຍນັກຮຽນນະ ອາຍຸ 12 13 ປີ ເຂົາເຂົ້າໂຮງຮຽນ ເຂົາກໍ ໂອ້ຍ ພະທຸດົງມາແລ້ວ ພະທຸດົງມາແລ້ວ ເຂົາວ່າ ພາກັນຫຼັ່ງອອກໄປ ຈັບເງິນໃບ 20,000 ໄດ້ໃບ 50,000 ໄດ້ຍ່າງມາ ຍາພໍ່ ມີຝ້າຍຜູກແຂນບໍ່? ບ້າ ມາເອີ້ນຂ້ອຍຍາພໍ່ອີກເວີຍນາງອັນນີ້. ແຕ່ວ່າກໍລຸ້ນພໍ່ເຂົາພຸ້ນແຫຼະ ແຕ່ບໍ່ຢາກຍອມໃຫ້ເຂົາເອີ້ນຍາພໍ່ນີ້. ໂອ້ຍ ກໍເລີຍມາຄິດເນາະ ຕາຍ ລູກຫຼານບ້ານເມືອງເຮົາລະເຂົ້າໃຈວ່າຄູບາອາຈານນີ້ເປັນຜູ້ທີ່ມີໜ້າທີ່ເຮັດຝ້າຍຜູກແຂນໃຫ້ເຂົາຊື່ໆຕົວະນີ້. ສາສະໜາພຸດນີ້ຄືຝ້າຍຜູກແຂນເດ້ ສຳລັບເຂົານີ້ນະ. ສະແດງວ່າເຂົາບໍ່ໄດ້ເຂົ້າໃຈສາສະໜາເລີຍ. ເຮົາໄດ້ເຂົ້າໃຈບໍ່ສາສະໜາເຮົາ? ສາສະໜາແມ່ນຫຍັງສາສະໜາ? ສາສະໜາ ສາສະໜານີ້ພາສາບາລີນີ້ ມາອ່ານເປັນພາສາລາວວ່າສາສະໜາ, ພາສາບາລີວ່າສາສະໜາ ແປວ່າຄຳສັ່ງສອນ. ຄຳສັ່ງສອນເອີ້ນວ່າສາສະໜາ. ພຸດທະ ພຸດທະຄືໃຜລະ? ຜູ້ຮູ້ ຜູ້ຕື່ນ ຜູ້ເບີກບານຈາກກິເລດແລ້ວ, ຜູ້ບໍ່ມີກິເລດແລ້ວ, ບໍ່ມີຄວາມໂລບ ຄວາມໂກດ ຄວາມຫຼົງ, ບໍ່ມີຄວາມອິດສາລິດສະຍາບັງບຽດ, ບໍ່ມີຄວາມແຂ່ງໄດ້ແຂ່ງດີ ຖືເນື້ອຖືໂຕ, ບໍ່ມີຄວາມຫົດຫູ່ທໍ້ຖອຍໃຈອີ່ຫຍັງແລ້ວ. ອັນນີ້ເອີ້ນວ່າຜູ້ຮູ້. ຄຳສັ່ງສອນຂອງທ່ານຜູ້ຮູ້ນັ້ນເອີ້ນວ່າພຸດທະສາສະໜາ. ບໍ່ໄດ້ແມ່ນຝ້າຍຜູກແຂນ, ບໍ່ໄດ້ແມ່ນນ້ຳມົນ. ຄຳສັ່ງສອນຂອງພຸດທະນີ້ເພິ່ນສອນຫຍັງ? ສອນໃຫ້ເຮົາຕື່ນ. ຝ້າຍຜູກຄົງຜູກແຂນ, ເສກຕະກຸດ, ເຂກກະບານ, ເຮັດນ້ຳມົນ, ພົ່ນທອງໝາກ, ເສຍເຄາະ, ສະເດາະນາມ, ເອີ້ນວ່າໄສຍະສາດ. ໄສຍະແປວ່ານອນ, ສາດ ສາດຄືສາສະໜາຄືກັນ. ຄຳສອນ ຄຳສັ່ງສອນຄືເຮັດໃຫ້ເຈົ້າຫຼັບໄຫຼ, ເຮັດໃຫ້ເຈົ້າບໍ່ຕື່ນ, ເຮັດໃຫ້ເຈົ້ານອນຢູ່ຫັ້ນແຫຼະ. ແຕ່ວ່າມັນຖືກແປກປອມດຽວນີ້ນະ ແລະ ມັນບໍ່ແມ່ນຫາກໍເປັນ, ມັນເປັນມາ 2,000 ປີແລ້ວ, 2,000 ກວ່າປີແລ້ວ. ມັນເລີ່ມເອົາສາສະໜາຮິນດູ, ເອົາສາສະໜາພຣາມ, ສາສະໜາຜີດຶງເຂົ້າມາ ເພື່ອເອົາໃຈຍາດໂຍມນີ້. ເພາະວ່າຍາດໂຍມບາງຄົນນີ້ ເຂົາມີຄວາມເຊື່ອເກົ່າ, ໂດຍສະເພາະບ້ານເມືອງເຮົາເນາະ. ກ່ອນທີ່ພະເຈົ້າຟ້າງົມມະຫາລາດຈະເຂົ້າມາ, ເຮົາກໍຕ້ອງຍອມຮັບວ່າເຮົານີ້ບໍ່ແມ່ນຄົນລາວແທ້, ເຮົາເປັນຄົນເຊື້ອສາຍຈີນ, ຖືກບໍ່? ລົງມາຈາກມົນທົນຢູນານ ມາຢູ່ອາໄສຢູ່ເຂດນີ້ແມ່ນບໍ່? ເອົາຫຍັງມານຳລະ? ກໍເອົາຄວາມເຊື່ອແບບຈີນ. ຈີນເຂົາເຊື່ອຫຍັງ? ຜີຟ້າ, ຜີແທນ, ຜີພໍ່, ຜີແມ່, ຜີບັນພະບຸລຸດ ແມ່ນບໍ່? ເຮົາກໍເລີຍບູຊາຜີຟ້າ, ຜີແທນ, ບູຊາຜີພໍ່, ຜີແມ່, ສຸມຮົກກົກໄມ້ມາຕັ້ງແຕ່ດຶກດຳບັນ. ເຈົ້າຟ້າງົມມະຫາລາດມາກອບກູ້ເອກະລາດ, ມາທ້ອນໂຮມອານາຈັກລາວລ້ານຊ້າງ, ກໍຍັງເຊື່ອຜີຢູ່. ແຕ່ກໍຍັງໄຄວ່າເພິ່ນເຄີຍໄປຢູ່ກັບພະແມ່ນບໍ່? ເມຍເພິ່ນຫັ້ນຕິລະບັດນີ້ ລູກສາວຂອງກະສັດຂະເໝນນະ ບໍ່ ຢູ່ບໍ່ໄດ້ແບບນີ້. ຄັນບໍ່ເອົາພຸດທະສາສະໜາເຂົ້າມາຊິໜີ ບໍ່ຢູ່ ຊິກັບໄປຢູ່ກັບພໍ່. ຢູ່ບໍ່ໄດ້ລະ ໃຫ້ໄປຂ້າຊ້າງຂ້າມ້າຂ້າຄົນ ມາບູຊາຜີຟ້າຜີແດນ ກໍເຮັດບໍ່ໄດ້. ຈຳເປັນພະເຈົ້າຟ້າງົມມະຫາລາດກໍເລີຍໄດ້ໄປເອົາສາສະໜາພຸດເຂົ້າມາ. ຄູບາອາຈານ ພະປະລະເມສວນເປັນຕົ້ນ ເປັນອາຈານຂອງເພິ່ນ ກໍເລີຍເຂົ້າມາ. ເຈົ້າເຂົ້າມາແລ້ວມາຢູ່ກັບເຂົາທີ່ເຂົາມີຄວາມເຊື່ອເລື່ອງຜີເລື່ອງສາງ ເຈົ້າຊິໄປຫັກດິບເຂົາຊິໄປໄດ້ບໍ່? ມັນບໍ່ໄດ້ແມ່ນບໍ່? ກໍເລີຍຕ້ອງຫາອຸບາຍທີ່ມັນແທດເໝາະໜ້ອຍໜຶ່ງ, ບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນກ່ອນ. ຄົນໃດທີ່ເຂົາເຂົ້າມາແລ້ວໃກ້ແລ້ວ ມີຄວາມສັດທາໜ້ອຍໜຶ່ງແລ້ວ ຟັງທຳແລ້ວເຂົ້າໃຈທຳມະ ເຂົາຖິ້ມເອງ. ແຕ່ກ່ອນມັນກໍເລີຍເຮັດມາແບບນັ້ນ. ແຕ່ວ່າມັນບໍ່ໄດ້ແມ່ນວ່າທຸກຄົນຈະເຂົ້າໃຈໃນທຳແລ້ວຈະຖິ້ມໄດ້ເດ້ ແມ່ນບໍ່? ມັນກໍເລີຍຊຶມຢູ່ແບບນີ້ແຫຼະ. ເອົາ ຄູບາອາຈານບາງອົງ ເອົາໃຈຍາດໂຍມໃຫ້ແລ້ວຊະ ກໍເຮັດໄປຕາມເຂົາ. ສຸດທ້າຍແລ້ວກໍເປັນຜີໃນຄາບພຸດ, ຜີໃນຄາບພຸດ, ນຸ່ງຜ້າພຸດ, ແຕ່ວ່າຈິດໃຈຍັງຖືແບບຜີແບບພາມຢູ່. ມັນກໍເລີຍກົມກືນໄປ. ອາດຕະມາເລີຍອຸປະມາໃຫ້ຍາດໂຍມຟັງຕະຫຼອດວ່າ ເໝືອນກັບຟາກ ຫຼືວ່າເຂົາເອີ້ນກາຟາກຫັ້ນນະ ຕົ້ນໄມ້ບັກໃຫຍ່ງາມໆ ໂຕກາມັນມາກິນໝາກໄມ້ໝາກໄຮ ໂຕນົກມັນກິນໝາກໄຮມາຂີ້ໃສ່ ມັນກໍເລີ່ມແຕກຕົ້ນອອກມາ ລາມລົງ ລາມລົງ ມາຢ່ອນຮາກລົງໄປ ລົງໄປ ລົງໄປ ກືນບາດນີ້ ກືນຕົ້ນໄມ້ໃຫຍ່ ຕົ້ນໄມ້ໃຫຍ່ຕາຍຈ້ອຍ ເຫຼືອແຕ່ຕົ້ນໄຮຢືນຢູ່. ນີ້ ອັນນີ້ຄືກັນ ສາສະໜາໃນພາຍນອກກືນໄປແລ້ວ ສາສະໜາພຸດຢູ່ ຖືກສາສະໜາໃນພາຍນອກກືນກິນ ກືນກິນ ກືນກິນ ສຸດທ້າຍແລ້ວ ປະເທດຕົ້ນເຄົ້າຂອງພຸດທະສາສະໜາແທ້ໆ ຢ່າງອິນເດຍກະໝົດຄວາມເປັນພຸດ ແຕ່ຍັງໄດ້ຊື່ວ່າພຸດ. ປະເທດເຮົາກໍເລີ່ມຈະເປັນແບບນັ້ນຄືກັນ ພຸດແຕ່ເລີ່ມຈະໝົດຄວາມເປັນພຸດເນາະ ເພາະວ່າຄຳສອນບໍ່ຄ່ອຍມີ ມີແຕ່ຄວາມເຊື່ອຖືແບບໄສຍະສາດ ພຸດທະສາດແທ້ບໍ່ມີ. ເຮົາມາສັງເກດເບິ່ງເດີ ອົງໃດເສກເຄາະສະເດາະນາມເກັ່ງ ອົງໃດເສກຕະກຸດເຂກກະບານເປັນ ເຮັດຫຼຽນໄດ້ ເຮັດຕະກຸດເປັນ ດັງ ມີຍາດໂຍມເຂົ້າຫາ ພາໄປບູຊາບວງສວງຕ່າງໆ ມັນກໍເປັນແບບນັ້ນໄປ. ອົງໃດທີ່ສອນທຳມະ ແນະນຳໃຫ້ດຳເນີນຊີວິດ ໃຫ້ມີຄວາມເຂົ້າໃຈໃນຊີວິດແລ້ວ ໜ້ອຍໆຄົນຈະເຂົ້າໄປ ເຊິ່ງມັນເປັນທຳມະດາແບບນີ້ເດ້ນະ ເປັນທຳມະດາແບບ ເຮົາກໍເລີຍຕ້ອງມາທຳຄວາມເຂົ້າໃຈຄຳສອນ. ສະໄໝກ່ອນເວລາເຂົາເຂົ້າໄປຫາຄູບາອາຈານ ເຂົາຈະໄປຖາມບັນຫາທຳມະ. ອັນນີ້ຄືກັນນີ້ນະ ທີຄະຊານຸເຂົ້າໄປຮອດພະພຸດທະເຈົ້າປຶບ ກາບຖວາຍບັງຄົມຮຽບຮ້ອຍ. ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍນີ້ຍັງເປັນຄະລືຫັດຢູ່ຄອງເຮືອນ, ຍັງນອນບຽດສຽດກັບລູກເຕົ້າ, ຍັງຍິນດີໃນການໃຊ້ສອຍກະແຈະຈວນຈັນ, ຍັງຍິນດີໃນເງິນທອງຢູ່, ຍັງບໍ່ແມ່ນບັນພະຊິດນັກບວດເທື່ອ. ຂໍພະອົງຈົ່ງອາໄສຄວາມອະນຸເຄາະ ບອກກ່າວສັ່ງສອນແນະນຳຂ້ານ້ອຍ ທີ່ຈະໄດ້ຄວາມສຸກໃນປັດຈຸບັນນຳ, ໄດ້ຄວາມສຸກໃນພາຍໜ້ານຳທ່ອນ. ເຈົ້າໄປຫາພະ ເຈົ້າຕ້ອງໄປແບບນີ້ເດີ ບັດນີ້ເດີ, ຢ່າໄປຂໍໃຜຜູກແຂນເດີ ບັດນີ້. ເຂົ້າໄປຫາອາຈານ, ຂ້ານ້ອຍຢາກມີຄວາມສຸກໃນປັດຈຸບັນພ້ອມ, ຢາກມີຄວາມສຸກໃນອະນາຄົດພ້ອມ, ແນະນຳຂ້ານ້ອຍແດ່. ຕ້ອງແບບນີ້ເດ້. ອາຈານ, ຂ້ານ້ອຍຈະດຳເນີນຊີວິດແບບນີ້, ເຮັດແບບນີ້ຖືກຕ້ອງບໍ່? ເໝາະສົມບໍ່? ຂ້ານ້ອຍ ມັນເປັນບຸນເປັນກຸສົນບໍ່? ເຮັດແບບນີ້ມີປະໂຫຍດບໍ່? ຫຼືວ່າຈະມີໂທດ? ໃຫ້ເຮັດແບບນີ້. ນີ້ເພິ່ນເປັນຕົວຢ່າງໃຫ້ເຮົາ. ພະພຸດທະເຈົ້າກໍເລີຍບອກວ່າ ມານົບ, ແຕ່ເພິ່ນເອີ້ນຊື່ໃໝ່ໃຫ້ລາວວ່າ ພະຍັກຂະປັດຊະ, ແຕ່ອາດຕະມາຈະບໍ່ເວົ້າສຳນວນແບບນັ້ນກໍໄດ້. ມານົບ, ມີທຳຢູ່ສີ່ປະການ ທີ່ຈະເປັນເຫດໃຫ້ບຸກຄົນໄດ້ຮັບປະໂຫຍດ, ຮັບຄວາມສຸກໃນໂລກນີ້. ໃຫ້ຈື່ສີ່ປະການ. ສີ່ປະການມີຫຍັງແດ່? ອຸດທານະສຳປະທາ, ອາລັກຂະສຳປະທາ, ກັນລະຍານະມິດຕະຕາ, ສະມະຊີວິຕາ. ຈື່ງ່າຍບໍ່? ຍາກເນາະ. ໃຫ້ຈື່ສີ່ໂຕເດີ. ອຸ ອາ ກະ ສະ ຄາຖາຫົວໃຈເສດຖີ. ຄັນຜູ້ໃດມີແລ້ວແມ່ນລວຍ. ຈື່ໄດ້ບໍ່ແມ່ອອກ? ອຸ ອາ ກະ ສະ. ອາດຕະມາຕອນເປັນພະໃໝ່ໆ ແມ່ອອກກໍ ໂອ້ຍ ໄປ ອາຈານເຈີມລົດໃຫ້ຂ້ານ້ອຍແດ່ ເພິ່ນວ່າ. ໄອ້ເຮົາກໍບໍ່ໄດ້ຮູ້ຄຳສອນອີ່ຫຍັງແບບນັ້ນເນາະ. ມາ ມາ ອາດຕະມາຊິເຮັດໃຫ້. ໄປກໍໄປຂຽນໂຕທຳ ອຸ ອາ ກະ ສະ. ໂຕເອງເຮົາກໍບໍ່ຮູ້ດອກ ຄິດວ່າມັນເປັນຄາຖາດີ. ບາດໄປຮຽນທຳມະຄຳສອນມາ ອ້າວ ເພິ່ນຫຍໍ້ຄຳເວົ້າຊື່ໆ. ອຸ ມາຈາກຄຳວ່າ ອຸດທານະສຳປະທາ, ອາ ມາຈາກຄຳວ່າ ອາລັກຂະສຳປະທາ, ກະ ມາຈາກກັນລະຍານະມິດຕະຕາ, ສະ ມາຈາກສະມະຊີວິຕາ. ອຸດທານະສຳປະທາເປັນຈັ່ງໃດ? ພະພຸດທະເຈົ້າກໍເລີຍບອກວ່າ ບຸກຄົນບາງຄົນໃນໂລກນີ້ ສັ່ງສົມຊັບສົມບັດຂຶ້ນດ້ວຍຢາດເຫື່ອແຮງກາຍ, ດ້ວຍພານິດຊະກຳແດ່ ຄືຄ້າຂາຍເນາະ, ກະສິກຳ ປູກຝັງ, ໂຄລັກຂະກຳ ລ້ຽງຄົວ ລ້ຽງສັດເປັນຕົ້ນ ຫຼືຮັບລາຊະການຢ່າງໃດຢ່າງໜຶ່ງ, ສັ່ງສົມຊັບສົມບັດຂຶ້ນມາໂດຍຊອບທຳ ດ້ວຍຄວາມຂະຫຍັນໝັ່ນພຽນ. ນີ້ແຫຼະເອີ້ນວ່າອຸດທານະສຳປະທາ, ແປວ່າຄວາມເຖິງພ້ອມດ້ວຍຄວາມຂະຫຍັນໝັ່ນພຽນ. ເຈົ້າຢາກເປັນເສດຖີຫວາ? ນີ້ເດີ ປັດຈຸບັນນີ້ນະ ຢາກລ່ຳລວຍ ຢາກມີຄວາມສຸກປັດຈຸບັນແມ່ນບໍ່? ຂະຫຍັນໝັ່ນພຽນ ບໍ່ພໍເດ້ ຕ້ອງມີປັນຍາສອດສ່ອງພິຈາລະນາ ບໍ່ທອດທຸລະໃນທຸລະກິດການງານນັ້ນພ້ອມ. ຂະຫຍັນຫຼືຍັງພວກເຮົາ? ຂະຫຍັນແລ້ວ ກໍຖືວ່າດີເດ້ເນາະ. ອັນນີ້ຂໍ້ທີໜຶ່ງເດີ ຫຍໍ້ໄວ້ອຸ. ສອງ ອາລັກຂະສຳປະທາເປັນແນວໃດ? ຄວາມເຖິງພ້ອມດ້ວຍການຮັກສາເປັນແນວໃດ? ກຸນລະບຸດບາງຄົນໃນໂລກນີ້ ຍອມຮັກສາຊັບສົມບັດທີ່ຕົວເອງຫາມາໄດ້ດ້ວຍຢາດເຫື່ອແຮງກາຍ ອາບເຫື່ອຕ່າງນ້ຳ ໄດ້ມາໂດຍທຳໂດຍຊອບທຳນັ້ນ ດ້ວຍຄິດວ່າ ເຮັດຈັ່ງໃດໜໍ ໄຟຈະບໍ່ໄໝ້ຊັບຂອງເຮົາ, ນ້ຳຈະບໍ່ຖ້ວມຊັບຂອງເຮົາ, ພະລາຊາຈະບໍ່ຮິບຊັບຂອງເຮົາ, ໂຈນຈະບໍ່ຂະໂມຍຊັບຂອງເຮົາ ແລະ ທາຍາດຜູ້ບໍ່ເປັນທີ່ຮັກຈະບໍ່ລ້າງຜານຊັບຂອງເຮົາໄປ. ນີ້ແຫຼະຮຽກວ່າອາລັກຂະສຳປະທາ. ອາດຕະມາເຄີຍຮູ້ຈັກຫຼາຍໆຄົນເຂົາມາເວົ້າສູ່ຟັງ, ຫາເງິນໄດ້ດີໆ, ເງິນນີ້ເຂົ້າຕະຫຼອດເລີຍ, ແຕ່ມັນກໍຮົ່ວຕະຫຼອດຄືກັນ. ໃຊ້ຈ່າຍບໍ່ຮູ້ວ່າໄປໃສໝົດວ່າຊັ້ນເງິນ, ບາງມື້ໄດ້ເປັນ 100 ລ້ານກໍມີ, ອັນຫາເງິນຫັ້ນນະ, ແຕ່ວ່າເງິນບໍ່ຢູ່, ບໍ່ຮູ້ຮັກສາ. ຜູ້ນີ້ເອົາໄປແດ່, ຜູ້ນັ້ນເອົາໄປແດ່, ໃຊ້ຈ່າຍຟຸມເຟືອຍແດ່ຊີ້ນະ, ມັນກໍຫາຍໝົດຊັບເນາະ. ຄັນຊັ້ນເຮົາຕ້ອງຮູ້ຮັກສາເດ້. ຄັນບໍ່ຮູ້ຮັກສາ, ໄດ້ຊັບມາຫຼາຍປານໃດກໍພິນາດ, ຈະບໍ່ໄດ້ຄວາມສຸກ. ຕົວທີສາມບາດນີ້ ກະ ກໍຄືກັນລະຍານະມິດຕະຕາເປັນແນວໃດ? ການຄົບເພື່ອນດີສະຫາຍດີເປັນແນວໃດ? ມີກັນລະຍານະມິດ, ກັນລະຍານະແປວ່າງາມ, ມິດຕະກໍຄືມິດ, ມິດຜູ້ທີ່ດີງາມ. ກຸນລະບຸດບາງຄົນໃນໂລກນີ້ຢູ່ໃນໝູ່ບ້ານ ຫຼື ນິຄົມໃດກໍຕາມ, ຄະຫະບໍດີ ຫຼື ບຸດຂອງຄະຫະບໍດີ ຜູ້ທີ່ມີສັດທາ ສີນ ຈາຄະ ປັນຍາ ມີຢູ່ໃນນິຄົມນັ້ນ, ຈະເປັນຄົນໜຸ່ມ ຫຼື ຄົນແກ່ກໍຕາມ, ເຂົາເຂົ້າໄປຫາຄະຫະບໍດີ ຫຼື ບຸດຂອງຄະຫະບໍດີນັ້ນ, ສຶກສາສັດທາສຳປະທານຳຄົນທີ່ມີສັດທາ, ສຶກສາສີລະສຳປະທາໃນຄົນທີ່ມີສີນສຳປະທາ, ສຶກສາຈາຄະສຳປະທາໃນຄົນທີ່ມີຈາຄະໃນການແບ່ງປັນ, ສຶກສາປັນຍາສຳປະທາໃນຜູ້ທີ່ມີປັນຍາ. ນີ້ແຫຼະຮຽກວ່າກັນລະຍານະມິດຕະຕາ. ເຈົ້າຈະໄປຢູ່ບ່ອນໃດກໍຕາມ, ຮູ້ມາວ່າຜູ້ນີ້ມີສັດທາ, ມີສີນ, ມີຈາຄະ, ມີປັນຍາ, ໃຫ້ເຈົ້າເຂົ້າໄປຫາເຂົາ. ເຂົາຈະເປັນຄົນເຖົ້າ, ຄົນແກ່, ຄົນໜຸ່ມ, ຄົນນ້ອຍກໍຕາມ, ໄປແລ້ວໄປສຶກສາວິທີເຮັດໃຫ້ເຈົ້າມີສັດທາເໝືອນເຂົາ, ມີສີນ, ມີຈາຄະ, ມີປັນຍາເໝືອນເຂົາ, ຈຶ່ງເອີ້ນວ່າກັນລະຍານະມິດຕະຕາ. ອັນນີ້ກະ. ສະນີ້ລະ ສະມະຊີວິຕາ ແປວ່າໃຊ້ຊີວິດພໍພຽງ. ສະມະຊີວິຕາເປັນຈັ່ງໃດ? ກຸນລະບຸດບາງຄົນໃນໂລກນີ້ໃຊ້ຊີວິດພໍພຽງ ດ້ວຍຄິດວ່າ ລາຍໄດ້ຂອງເຮົາຕ້ອງຫຼາຍກ່ອນລາຍຈ່າຍ, ລາຍຈ່າຍຕ້ອງໜ້ອຍກ່ອນລາຍຮັບ. ຫາກຜູ້ໃດກໍຕາມ ຫາຊັບສົມບັດມາໄດ້, ແຕ່ວ່າໃຊ້ຊັບສົມບັດແບບຟຸມເຟືອຍເໝືອນຄົນກິນໝາກເດື່ອ. ເຄີຍຮູ້ຈັກຄົນກິນໝາກເດື່ອບໍ່? ເປັນຈັ່ງໃດ? ໝາກເດື່ອເວລາມັນສຸກຂຶ້ນມາ, ເຮົາໄປສັ່ນຕົ້ນມັນ, ມັນຕົກຈັກໜ່ວຍ? ຫຼາຍໜ່ວຍ. ແຕ່ກິນຈັກໜ່ວຍ? ສອງສາມໜ່ວຍ. ຄົນບາງຄົນໃນໂລກນີ້ຄືກັນ, ເຫັນອັນໃດດີ, ເຫັນອັນໃດງາມ, ເຫັນອັນໃດເປັນຕາຄັກ, ຊື້ເບິດ. ແຕ່ມາແລ້ວກໍບໍ່ໄດ້ໃຊ້ສອຍອີ່ຫຍັງພໍເທົ່າໃດ, ບໍ່ໄດ້ຢູ່ບໍ່ໄດ້ກິນພໍເທົ່າໃດ. ອັນນີ້ເອີ້ນວ່າຟຸມເຟືອຍເກີນໄປເນາະ. ບຸກຄົນນີ້ນີ້ນະ ຈະຖືກຕຳໜິວ່າໃຊ້ຊີວິດເໝືອນຄົນກິນໝາກເດື່ອ. ແຕ່ບຸກຄົນບາງຄົນໃນໂລກນີ້ຫາຊັບສົມບັດມາໄດ້ຫຼາຍ, ແຕ່ກັບໃຊ້ຊີວິດຢ່າງຟືດເຄືອງ, ເສື້ອກະພື້ນຂີ້ຮ້າຍ, ອາຫານກະແນວບໍ່ດີ, ລົດລາພາຫະນະກະຄັນຂີ້ຮ້າຍຢູ່ຫັ້ນແຫຼະ. ບຸກຄົນນີ້ຈະຖືກຕຳໜິວ່າເຂົາຈະຕາຍຢ່າງຄົນອະນາຖາ. ຂະໜາດຕົວເອງຍັງຂີ້ຖີ່ໃຫ້ຕົນເອງ. ສະນັ້ນ ກຸນລະບຸດຜູ້ມີປັນຍາຈຶ່ງຄວນໃຊ້ຊີວິດຢ່າງພໍພຽງ, ດ້ວຍໃສ່ໃຈວ່າລາຍຈ່າຍຈະໜ້ອຍກ່ອນລາຍຮັບ, ລາຍຮັບຕ້ອງຫຼາຍກ່ອນລາຍຈ່າຍ. ນີ້ແຫຼະເອີ້ນວ່າສະມະຊີວິຕາ, ໃຊ້ຊີວິດພໍພຽງ. ເນາະ ຈື່ໄດ້ບໍ່? ອຸ ອາ ກະ ສະ. ຂະຫຍັນຫາ, ຮັກສາດີ, ມີກັນລະຍານະມິດ, ໃຊ້ຊີວິດພໍພຽງ. ມັນກໍຄ່ອງຈອງດີຢູ່ເດ້ເນາະ. ຈື່ໄດ້ບໍ່? ຂະຫຍັນຫາ ຮັກສາດີ ມີກັນລະຍານະມິດ ໃຊ້ຊີວິດພໍພຽງ. ບໍ່ແມ່ນກັນລະຍານິມິດເດ້ ກັນລະຍານະ ກັນລະຍານະມິດເນາະ. ພະພຸດທະເຈົ້າໄດ້ບອກວ່າ ນີ້ແຫຼະ ທຳສີ່ປະການອັນຈະເປັນເຫດໃຫ້ບຸກຄົນມີຄວາມສຸກ ໄດ້ປະໂຫຍດໃນປັດຈຸບັນນີ້. ພະອົງຕັດຕໍ່ໄປວ່າ ມານົບເອີຍ, ຊັບສົມບັດທີ່ສັ່ງສົມຂຶ້ນມາດ້ວຍຢາດເຫື່ອແຮງກາຍ ໄດ້ມາໂດຍທຳໂດຍຊອບທຳ ຈະເສື່ອມໄປເພາະເຫດສີ່ປະການເດີ. ເຫດສີ່ປະການຄືຫຍັງແດ່? ໜຶ່ງ ເປັນນັກເລງຜູ້ຍິງ, ສອງ ເປັນນັກເລງສຸລາ, ສາມ ເປັນນັກເລງການພະນັນ, ສີ່ ຄົບມິດຊົ່ວ ເພື່ອນຊົ່ວ ສະຫາຍຊົ່ວ. ມານົບ ປຽບເໝືອນວ່າສະນ້ຳໃຫຍ່ ມີທາງເຂົ້າສີ່ທາງ ມີທາງອອກສີ່ທາງ. ຝົນກໍບໍ່ຕົກຖືກຕ້ອງຕາມລະດູການ. ມີຄົນໄປປິດທາງນ້ຳເຂົ້າ ເປີດທາງນ້ຳອອກ. ສະນ້ຳໃຫຍ່ນັ້ນກະຫວັງແຕ່ຄວາມພິນາດໂດຍສ່ວນດຽວ. ສັນໃດກໍສັນນັ້ນ, ຊັບສົມບັດທີ່ສັ່ງສົມຂຶ້ນມາດ້ວຍຢາດເຫື່ອແຮງກາຍ ຍ່ອມເສື່ອມພິນາດໄປເພາະເຫດສີ່ປະການ. ຄັນຜູ້ຊາຍເນາະ, ອັນນີ້ເວົ້າສະເພາະຜູ້ຊາຍກ່ອນ. ເຈົ້າໄປເປັນນັກເລງຜູ້ຍິງ, ທ່ຽວຜູ້ຍິງຢູ່ບໍ່ເລີກບໍ່ແລ້ວ, ຊັບສົມບັດຫາຍແນ່ນອນ. ນັກເລງສຸລາ, ດື່ມສຸລາແນ່ນອນລະ, ຊັບສົມບັດຫາຍ. ນັກເລງການພະນັນ, ໂອ້ ອັນນີ້ສຳຄັນຫຼາຍເລີຍເນາະ. ໄອ້ການພະນັນນີ້ນະ, ເພິ່ນບອກວ່າໄຟໄໝ້ເຮືອນຍັງເຫຼືອດິນ ແມ່ນບໍ່? ແຕ່ວ່າໄຟການພະນັນໄໝ້ ດິນກໍບໍ່ເຫຼືອ, ບໍ່ເຫຼືອອີ່ຫຍັງເລີຍ. ນີ້ ມັນເປັນທາງໄປຂອງຊັບ. ແລະ ສຸດທ້າຍແມ່ນຫຍັງ? ຄົບມິດຊົ່ວ ສະຫາຍຊົ່ວ ເພື່ອນຊົ່ວ. ຄັນໄປຄົບຄົນບໍ່ດີ ເຂົາກໍພາເຈົ້າເຮັດແຕ່ແນວບໍ່ດີແຫຼະ, ຊັບສົມບັດກໍພິນາດຊິບຫາຍ. ບາງເທື່ອຊັບສົມບັດບໍ່ພິນາດດອກ, ພຸ້ນ ໄປເຮັດແນວບໍ່ດີ, ເຈົ້າໃຫຍ່ນາຍໂຕເຂົາກໍຮິບຊັບຊະ ແມ່ນບໍ່? ຮິບຊັບ. ຕົງກັນຂ້າມ, ພະອົງບອກວ່າ ມານົບ ຊັບສົມບັດທີ່ສັ່ງສົມຂຶ້ນມາດ້ວຍຢາດເຫື່ອແຮງກາຍ, ອາບເຫື່ອຕ່າງນ້ຳ, ໄດ້ມາໂດຍທຳໂດຍຊອບທຳນີ້ ຈະບໍ່ເສື່ອມໄປເພາະເຫດສີ່ປະການຄືກັນ. ສີ່ປະການຄືຫຍັງ? ບໍ່ເປັນນັກເລງຜູ້ຍິງ, ບໍ່ເປັນນັກເລງສຸລາ, ບໍ່ເປັນນັກເລງການພະນັນ, ຄົບເພື່ອນດີ, ສະຫາຍດີ, ມິດດີ. ປຽບເໝືອນກັບສະນ້ຳໃຫຍ່ ມີທາງເຂົ້າສີ່ທາງ, ມີທາງອອກສີ່ທາງ. ບຸກຄົນປິດທາງນ້ຳອອກ, ເປີດແຕ່ທາງນ້ຳເຂົ້າ ແລະ ຝົນກໍຕົກຖືກຕ້ອງຕາມລະດູການພ້ອມ. ສະນ້ຳນັ້ນກໍຫວັງແຕ່ຄວາມຈະເລີນໂດຍສ່ວນດຽວຊັ້ນໃດ. ຊັບສົມບັດທີ່ເຮົາຫາມາໂດຍຊອບທຳແລ້ວນີ້ນະ, ມັນຈະບໍ່ເສື່ອມສິ້ນໄປ ກໍເພາະເຫດສີ່ປະການນີ້ຄືກັນ. ອັນໃດເຮັດຍາກກວ່າໝູ່? ອັນສີ່ຢ່າງນີ້ນະ, ບໍ່ເປັນນັກເລງຜູ້ຍິງ, ບໍ່ເປັນນັກເລງສຸລາ, ບໍ່ເປັນນັກເລງການພະນັນ, ບໍ່ຄົບຄົນຊົ່ວນີ້, ອັນໃດເຮັດຍາກກວ່າໝູ່? ໂອ້ ຄືດີແທ້ນີ້. ໄອ້ນັກເລງສຸລານີ້ນະ ມັນຍາກ, ໃກ້ສົງການປານນີ້. ໃຈໃຫຍ່ເດ້ ຮອດສົງການມາເນາະ, ເຂົາກິນເຂົ້າໄປສາມສີ່ຈອກ ເອົາມາໂລດ ເອົາມາໂລດ ເພິ່ນວ່າ. ດຽວເຮົາຈັດການເອງນະ, ຊິຍາກຫຍັງ ເພິ່ນວ່າ. ແລ້ວສົງການມາ ໄປຂາຍດິນ ໄປໃຊ້ໜີ້ ໃຊ້ໜີ້ຄ່າເຫຼົ້າ. ໃຈເພິ່ນໃຫຍ່ໂພດຊ່ວງສົງການເນາະ. ລະວັງເດີ ພວກເຮົາກໍໄດ້ເດີເນາະ, ໄປຕິດໜີ້ເອົາມາກ່ອນເລີຍ ພຸ້ນເດ້. ມັນເປັນແບບນັ້ນນະ. ອີນີ້ເອີ້ນວ່າເຫດແຫ່ງຄວາມສຸກ ແຫ່ງປະໂຫຍດໃນປັດຈຸບັນ. ພະພຸດທະເຈົ້າກໍຕັດຕໍ່ໄປວ່າ ມານົບ ທຳສີ່ປະການນີ້ເປັນເຫດແຫ່ງຄວາມສຸກໃນພາຍພາກໜ້າ. ສີ່ປະການມີຫຍັງແດ່? ສັດທາສຳປະທາ, ສີລະສຳປະທາ, ຈາຄະສຳປະທາ ແລະ ປັນຍາສຳປະທາ. ສັດທາຄືຄວາມເຫຼື້ອມໃສ. ພະພຸດທະເຈົ້າໄດ້ບອກວ່າ ສັດທາສຳປະທາເປັນຈັ່ງໃດ? ກຸລະບຸດບາງຄົນໃນໂລກນີ້ເຊື່ອໃນການຕັດສະຮູ້ຂອງພະຕະຖາຄົດເຈົ້າ ວ່າເພິ່ນເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ, ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະເປັນຕົ້ນ. ນີ້ຮຽກວ່າສັດທາສຳປະທາ. ເວົ້າງ່າຍກໍຄື ມີສັດທາໃນພະພຸດ ພະທຳ ພະສົງນັ້ນແຫຼະ ເອີ້ນວ່າສັດທາສຳປະທາ. ສີລະສຳປະທາເປັນຈັ່ງໃດ? ກຸລະບຸດບາງຄົນໃນໂລກນີ້ເວັ້ນຂາດຈາກການຂ້າສັດ, ລັກຊັບ, ປະພຶດຜິດໃນກາມ, ເວັ້ນຂາດຈາກການເວົ້າຕົວະ, ຈາກການດື່ມນ້ຳເມົາ. ນີ້ຮຽກວ່າສີລະສຳປະທາ, ຄວາມເປັນຜູ້ເຖິງພ້ອມດ້ວຍສິນ. ຈາຄະສຳປະທາເປັນຈັ່ງໃດ? ກຸນລະບຸດບາງຄົນໃນໂລກນີ້ເປັນຜູ້ຢູ່ຄອງເຮືອນ ມີຈາຄະອັນປ່ອຍແລ້ວ, ເປັນຜູ້ປາສະຈາກມົນທິນຄືຄວາມຂີ້ຖີ່, ເປັນຜູ້ມີມືອັນຊຸ່ມ ຍິນດີໃນການໃຫ້ປັນ, ຄວນແກ່ການຂໍ, ຍິນດີໃນການຈຳແນກແຈກແຈງທານ. ນີ້ເອີ້ນວ່າຈາຄະສຳປະທາ. ເວົ້າງ່າຍໆກໍຄືຍິນດີໃນການແບ່ງປັນໃຫ້ທານ. ປັນຍາສຳປະທາເປັນຈັ່ງໃດ? ກຸນລະບຸດບາງຄົນໃນໂລກນີ້ມີປັນຍາຮູ້ແຈ້ງຕາມຄວາມເປັນຈິງ, ເຫັນການເກີດການດັບຂອງສັງຂານທັງຫຼາຍ, ມີປັນຍາຊຳລະກິເລດ. ນີ້ແຫຼະເອີ້ນວ່າປັນຍາສຳປະທາ, ຮູ້ຄວາມຈິງ. ອັນໃດຄືຄວາມຈິງດຽວນີ້? ແມ່ນຫຍັງທີ່ເປັນຄວາມຈິງໃນໂລກນີ້? ແມ່ຕູ້ນັ້ນແມ່ຕູ້ນີ້ ບໍ່ເປັນຄວາມຈິງ, ສົມມຸດໝົດເນາະ. ສົມມຸດຊື່ແມ່ອອກບຸນມີ, ສົມມຸດຊື່ພໍ່ອອກບຸນຊູ. ນີ້ສົມມຸດຊື່ໆເດ້. ຜູ້ທີ່ຊື່ບຸນຊູນີ້ມີ, ຊື່ວ່າບຸນຊູນັ້ນບໍ່ມີ. ໄອ້ຄຳເວົ້ານີ້ເປັນພຽງສົມມຸດຊື່ໆ, ແຕ່ວ່າຜູ້ທີ່ຖືກເອີ້ນວ່າບຸນຊູ, ເອີ້ນວ່າບຸນມີນີ້ ເປັນຂັນຫ້າ, ຮູບຮ່າງກາຍ, ຄວາມສຸກ ຄວາມທຸກທີ່ເກີດຂຶ້ນໃນໃຈ, ສັນຍາ ຄວາມຈື່ຈຳ, ຄວາມດີຄວາມຊົ່ວທີ່ເກີດຂຶ້ນໃນໃຈ ເອີ້ນວ່າສັງຂານ, ແລະກະວິນຍານໄປຮັບຮູ້ ເຫັນສຽງ ເຫັນຮູບ ຟັງສຽງ ດົມກິ່ນ ເປັນຕົ້ນ. ອັນນີ້ຄືຄວາມຈິງເນາະ, ເອີ້ນວ່າຂັນຫ້າ ຫຼືເວົ້າຫຍໍ້ໆກໍຄື ຮູບນາມ ຫຼືຮ່າງກາຍກັບຈິດໃຈ ມີພຽງສ່ຳນີ້ແຫຼະ. ແຕ່ວ່າຮ່າງກາຍກັບຈິດໃຈນີ້ ເກີດຂຶ້ນຕັ້ງຢູ່ແຕກດັບ, ເກີດຂຶ້ນຕັ້ງຢູ່ແຕກດັບຢູ່ບໍ່ເຊົາ. ມື້ວານນີ້ຍັງຢູ່ບໍ່ມື້ວານ? ບໍ່. ແມ່ວານນີ້ແມ່ອອກນັ່ງຢູ່ນີ້ບໍ່ ຫຼືຢູ່ໃສ? ຕອນນັ້ນດັບໄປແລ້ວ ແມ່ນບໍ່? ເມື່ອກີ້ຕອນຄູບາອາຈານມາ ພວກພໍ່ແມ່ອອກພຸ້ນ ຢືນຢູ່ນອກພຸ້ນ, ແຕ່ຍັງຢູ່ບໍ່ຕອນຢືນຢູ່ນອກ? ດັບໄປແລ້ວເດ້. ຕອນນັ້ນມີຮ່າງກາຍມີຈິດໃຈບໍ່ຕອນຢູ່ນອກ? ມີ. ແລ້ວມັນເກີດແລະດັບຢູ່ເລື້ອຍໆ ແຕ່ເຮົາບໍ່ເຫັນມັນເດນີ້ ເພາະປັນຍາເຮົາມັນບໍ່ໄດ້ແທງຕະຫຼອດຂະໜາດນັ້ນ. ເຮົາເຫັນວ່າທ່ຽງເດນີ້ ເຫັນບໍ່? ອ້າວ ຕອນອາຍຸປີໜຶ່ງກັບຕອນນີ້ ແມ່ນຜູ້ດຽວກັນບໍ່? ຕອນເຈົ້າປີໜຶ່ງກັບຕອນນີ້, ແຕ່ຕອນນັ້ນຍັງຢູ່ບໍ່? ບໍ່ຢູ່ແລ້ວ. ໂອ້ ສະແດງວ່າຈະບອກວ່າຄົນລະຄົນກໍບໍ່ແມ່ນ, ຈະບອກວ່າຄົນດຽວກັນກໍບໍ່ແມ່ນ, ເພາະຄົນຕອນນ້ອຍໆນັ້ນກໍຫາຍໄປແລ້ວ. ຕອນນີ້ກໍຄືຕອນນີ້, ແຕ່ວ່າຕອນນີ້ມີໄດ້ເພາະຕອນນັ້ນ, ມັນສືບເນື່ອງກັນ, ມັນເປັນປັດໄຈແກ່ກັນແລະກັນ. ອັນນີ້ເອີ້ນວ່າຄວາມຈິງ. ແຕ່ພວກເຮົາບໍ່ຄ່ອຍເຫັນນະເດ້, ເຮົາເຫັນວ່າທ່ຽງ, ມັນກໍເລີຍເປັນຄວາມເຫັນຜິດຢູ່. ເຫັນວ່າເຮົາ, ທັງໆທີ່ມັນບໍ່ມີເຮົາ, ມັນເປັນພຽງທຳມະຊາດທີ່ເກີດຂຶ້ນຕັ້ງຢູ່ດັບໄປ, ເກີດຂຶ້ນຕັ້ງຢູ່ດັບໄປ, ບັງຄັບບໍ່ໄດ້. ຄັນບັງຄັບໄດ້ ພໍ່ແມ່ອອກຈະບໍ່ມີເວລາໜ້າບຶ້ງ. ເຫັນບໍ່? ຂໍຂ້ອຍຈົ່ງມີຄວາມສຸກຢູ່ຕະຫຼອດເຖີດ. ມັນຕ້ອງເຮັດໄດ້ແບບນັ້ນ ຄັນເຮົາບັງຄັບບັນຊາໄດ້ແມ່ນບໍ່? ແຕ່ບໍ່ມີຜູ້ໃດບັງຄັບໄດ້. ມັນເປັນຂອງມັນແບບນີ້. ຜູ້ໃດກໍຕາມມີປັນຍາເຫັນແບບນີ້ ຈະໄດ້ຄວາມສຸກໃນສຳປະລາຍະພົບ. ເພາະປັນຍາມັນເກີດຂຶ້ນ, ມັນເປັນກຸສົນ. ເມື່ອມັນເປັນກຸສົນ, ມັນກໍຕ້ອງສົ່ງຜົນເປັນສຸກ ແລະ ມັນເປັນເຫດໃຫ້ເບື່ອໜ່າຍຄາຍກຳໜັດ ບໍ່ຢາກເກີດຂຶ້ນອີກເນາະ. ພະພຸດທະເຈົ້າກໍເລີຍບອກວ່າ ສີ່ຢ່າງນີ້ເດີ ເປັນເຫດແຫ່ງຄວາມສຸກໃນພາຍພາກໜ້າ. ຈະຕ້ອງມີໄດ໋ ສັດທາ, ສີນ, ຈາຄະ ແລະ ປັນຍາ. ທຳແປດປະການນີ້ແຫຼະ ເປັນເຫດໃຫ້ໄດ້ຄວາມສຸກໃນປັດຈຸບັນ ແລະ ໃນພາຍພາກໜ້າ. ເຮົາຕ້ອງການຄວາມສຸກໃນປັດຈຸບັນ ເຮົາກໍຕ້ອງເຮັດສີ່ຢ່າງ: ຂະຫຍັນຫາ, ຮັກສາດີ, ມີກັນລະຍານະມິດ, ໃຊ້ຊີວິດພໍພຽງ. ໃນຂະນະທີ່ເຈົ້າມີກັນລະຍານະມິດນັ້ນນະ, ເຈົ້າກໍຕ້ອງສຶກສາສັດທາ, ສີນ, ຈາຄະ, ປັນຍາໃຫ້ເຖິງພ້ອມ. ມັນກໍຊື່ວ່າເຈົ້າກຳລັງໄດ້ປະໂຫຍດໃນພາຍພາກໜ້າພ້ອມຢູ່ແລ້ວໃນໂຕເນາະ. ສະນັ້ນ ມາຖາມຕົວເອງ, ເຮົາຕ້ອງການຄວາມສຸກໃນປັດຈຸບັນ ຫຼື ໃນພາຍພາກໜ້າ? ປັດຈຸບັນນີ້ອາຍຸເທົ່າໃດແລ້ວພວກເຮົານີ້? ຫົວກໍເລີ່ມຂາວອອກດອກແລ້ວບາງຄົນ. ຊິຢູ່ໃນໂລກນີ້ອີກດົນບໍ່? ບໍ່ດົນແລ້ວ. ເອົາ ສົມມຸດວ່າເຂົາໃຫ້ເຮົາອີກ 20 ປີ, ຄວາມຈິງແລ້ວບໍ່ມີຜູ້ໃດມາໃຫ້ໄດ້. ໝາຍຄວາມວ່າກຳວ່າມັນຈັດສັນມາໃຫ້ເຮົາຢູ່ໄດ້ອີກ 20 ປີ. ຫາກ 20 ປີນີ້ເຮົາໃຊ້ຊີວິດແບບປະໝາດ, ບໍ່ຈະເລີນກຸສົນຄຸນງາມຄວາມດີເລີຍ, ຕາຍແລ້ວຕ້ອງເກີດໃນນະລົກອີກຫຼາຍລ້ານປີ, ຄຸ້ມບໍ່? ບໍ່ຄຸ້ມ. ອີກຄົນໜຶ່ງບັດນີ້ເປັນມະເຮັງໃນໄລຍະສຸດທ້າຍ ເຫຼືອເວລາອີກ 3 ມື້ ແຕ່ວ່າເຮັດກຸສົນຄຸນງາມຄວາມດີຕະຫຼອດ 3 ມື້ເລີຍ ຄິດດີ ເວົ້າດີ ເຮັດດີ ຕາຍໄປແລ້ວໄປເກີດໃນສະຫວັນ ຢູ່ສະຫວັນອີກຫຼາຍພັນລ້ານປີ ຄຸ້ມບໍ່? ເຮົາຊິເອົາແບບໃດດີບັດນີ້? ຮູ້ຫຼືຍັງຕົວເອງຊິຕາຍມື້ໃດ? ຮູ້ແລ້ວບໍ່? ໂດຍສະເພາະຜູ້ໜຸ່ມຜູ້ນ້ອຍນີ້ນະ ໂອ້ຍ ຂ້ອຍບໍ່ຕາຍງ່າຍດອກ ຂ້ອຍຍັງໜຸ່ມຢູ່ ບໍ່ມີທາງ ຍັງຢູ່ໃນທ້ອງກໍຍັງຕາຍ ບາງຄົນນະ ເກີດອອກມາມື້ດຽວ ເຂົາເອົາໄປຖິ້ມລົງຂ້າງທາງກໍຍັງຕາຍແລ້ວ ແມ່ນບໍ່? ສະນັ້ນ ຢ່າປະໝາດ ໃຫ້ໃຊ້ຊີວິດເໝືອນກັບວ່າມື້ນີ້ຈະເປັນມື້ສຸດທ້າຍຂອງເຮົາ ໃຫ້ເລັ່ງສ້າງກຸສົນຄຸນງາມຄວາມດີເດີ ເນາະ. ເອົາລະເນາະ ກໍຄົງຈະບໍ່ເວົ້າອີ່ຫຍັງຫຼາຍ ຂະໜາດບໍ່ຫຼາຍກໍຍັງດົນພໍສົມຄວນແລ້ວ ມີກິດທີ່ຕ້ອງເດີນທາງໄປເມືອງເຟືອງຕໍ່ເນາະ ໄປເທດ ໄປສົນທະນາທຳຢູ່ເມືອງເຟືອງ ກໍຄົງຈະພໍສົມຄວນ. ຂໍອະນຸໂມທະນາບຸນນຳຄອບຄົວຂອງພໍ່ອອກບຸນຊູ ແມ່ອອກບຸນມີ ພ້ອມດ້ວຍລູກເຕົ້າຫຼານເຫຼນ ລຸງປ້ານ້າອາ ພໍ່ແມ່ພີ່ນ້ອງ ເພື່ອນກັນລະຍານະມິດທຸກຄົນ ທີ່ມີຄວາມປະສົງກຸສົນ ອັນຈະເປັນທີ່ເພິ່ງໃຫ້ກັບຕົວເອງທັງໃນໂລກນີ້ ແລະ ໂລກໜ້າ ໄດ້ນິມົນຄູບາອາຈານເຂົ້າມາສູ່ຕະກູນ ໄດ້ສະມາທານສິນ ຟັງພະປະລິດ ສົນທະນາທຳ ຟັງທຳ ກໍຂໍໃຫ້ບຸນນີ້ຈົ່ງເປັນປັດໄຈ ອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.